ເອີ ພີ່ນ້ອງ ນີ້ຄືທາງເຂົ້າບ້ານແກ້ງອະລ່ອງ ອັນເດເຊຢູ່ທາງນັ້ນ. ໂອ້ ອັນນີ້ຄົວໄມ້ ຕົວນີ້ເປັນໄມ້ທີ່ເພິ່ນຈະສ້າງຄົວ ນີ້ແມ່ນໝົດນີ້. ອັນນີ້ຕະປູ ຫຼືວ່າເຫຼັກຕະປູທີ່ເພິ່ນກຽມສ້າງຄົວ ຕອກຈຸດສະພານ ຫຼືວ່າຄົວນັ້ນແຫຼະ ຈຸດນີ້ ຄອບຄົວໜຶ່ງຕ້ອງ 60,000 ກີບ. ແມ່ນ ແລ້ວກໍພ້ອມໄມ້ເສັ້ນ ໄມ້ກົມ 86 ຕໍ່ຄອບຄົວໜຶ່ງ. 86 ລຳ ລວມທັງໄມ້ກົມ ທັງໄມ້ໄລ່ 86 ລຳ. ຄວາມຍາວ 270 ເມັດ. ນີ້ຄວາມຍາວຂອງຄົວອັນນີ້ພີ່ນ້ອງນະ. ມັນນີ້ເຊືອກເຫຼັກ ເຊືອກລວດ ເພິ່ນຊິ ໂອ້ ມີຢູ່ອັນນີ້ພີ່ນ້ອງເອີຍ ລູກສາວຫຼ້າໂຕລຽກ ຂຶ້ນໄປແລ້ວບັດນີ້. ເອົ້າ ນີ້ໆ ໃກ້ກັບເຊ ທາງດ້ານເຊເດ້ ນີ້ຂຶ້ນເຮືອນແລ້ວ. ເຂດເມືອງນອງ ເມືອງນອງໄດ໋ນີ້ ສະຖານທີ່ເພິ່ນຈັດບຸນມື້ອື່ນມື້ຮື ບຸນຊ່ວງເຮືອ ແຂ່ງເຮືອ ປີໜຶ່ງເກີດຂຶ້ນຄັ້ງໜຶ່ງນີ້ແຫຼະ ທາງເຊທາງພຸ້ນເດ້. ນີ້ລະ ເຂົາຊິຈັດງານໃນເຂດນີ້ແຫຼະ ເປັນຕະຫຼາດນັດອັນນີ້ ເຂົາເລີ່ມມາຕັ້ງຮ້ານຕັ້ງອັນນັ້ນຫຼາຍເດ້ພີ່ນ້ອງ. ຕະຫຼາດນັດຢູ່ໃນບໍລິເວນທາງນະ ລິມແມ່ນ້ຳ ເມືອງນ້ອຍໆນະ ເມືອງທີ່ວ່າຕິດກັບເມືອງອັນ ນີ້ ດຽວພາຊົມວິວກ່ອນ ນີ້ ລົງໄປບ່ອນນີ້ກ່ອນ ດຽວຊົມວິວບ່ອນເພິ່ນຈັດງານ ອັນນີ້ບ່ອນເພິ່ນເປີດພິທີນະ ຈະປະມານນັ້ນແຫຼະ. ນີ້ມີເຮືອຢູ່ທາງນີ້ ງານບຸນແຂ່ງເຮືອ ຫຼື ຊ່ວງເຮືອພີ່ນ້ອງ ປີໜຶ່ງເກີດຂຶ້ນເທື່ອໜຶ່ງ ໃນເຂດເມືອງນອງ. ນີ້ນະ ສາລີບໍ່ເຄີຍມາໃນບຸນເຂດນີ້ເດ້ ຄັນວ່າມາມື້ອື່ນມື້ຮືນີ້ຈະເປັນຄັ້ງແລກແລ້ວແຫຼະ. ນີ້ເດ້ເຮືອ ປໍ ເຮືອໜ້າຈະ 12 ສີພາຍບໍ່ໄດ້ຍາວເດ້ ລຳໃຫຍ່ເລີຍເຮືອນີ້ ເຂົາກຽມໄວ້ແລ້ວນີ້. ນີ້ເດ້ຈຸດທີ່ເຂົາຈັດງານນະ ຈຸດນີ້ລະນີ້ ລົງໄປພຸ້ນຮອດເຂດເມືອງພີນເດ້ ແກ້ງລິນ ທີ່ສາລີຈະມຸ່ງໜ້າໄປທາງພຸ້ນແລ້ວ ແຕ່ວ່າອັນນີ້ເກັບພາບບັນຍາກາດຈຸດນີ້ກ່ອນ. ເຂົາວ່າມີງານກະເຂດນີ້ລະນີ້ ໜ້າຈະມີວົງຕູ້ວົງເຄື່ອງສຽງມາລົງນຳເດ້ ຕາມທີ່ໄດ້ມີຂ່າວໆ ພີ່ນ້ອງເນາະ ແຕ່ບໍ່ແນ່ໃຈວ່າເປັນວົງໃດ. ກໍຊິລົງ ໜ້າຈະຫຼາຍເມືອງມາແຂ່ງນະ ເມືອງພີນ ເຊໂປນ ເວລະ ໜ້າຈະມາຮ່ວມໃນງານຈຸດນີ້ ງານບຸນແຂ່ງເຮືອນີ້ພີ່ນ້ອງເນາະ. ຂະນະທີ່ຝັ່ງນີ້ເປັນເຊ ແລ້ວຝັ່ງພຸ້ນເຂົາຂາຍເຄື່ອງຍ່ອຍ ມັນຈະເປັນສອງສາມມື້ນະ ປົກກະຕິເຂົາຫຼິ້ນງານບຸນນັ້ນແບບນີ້ນະ. ດຽວເລາະຖ່າຍຮອດພຸ້ນພີ່ນ້ອງ ແລ້ວຈັ່ງກັບມາ. ໂອ້ ຕະຫຼາດຄຶກຄື້ນເລີຍ. ອັນນີ້ເປັນເດີ່ນ ໜ້າຈະວົງຕູ້ລົງຢູ່ຈຸດນີ້ລະ ຖ້າວ່າລົງນີ້. ຮ້ານຂາຍເຄື່ອງເສື້ອຜ້າ ນີ້ບ່ອນຂາຍເສື້ອຜ້າ ຂາຍເສື້ອກັນໜອກກັນໜາວ. ຄົວເຫຼັກ ໜ້າຈະເປັນ ຄົນຄົວເຫຼັກ ຄົວເຫຼັກ ຄົວມາແຕ່ຍຸກກ່ອນນັ້ນແຫຼະ ຄົວນີ້ ບົ່ງບອກຈາກລອຍເລາະ ລ່ອງລອຍ ເປັນຄົວດັ້ງເດີມພີ່ນ້ອງ. ກຳລັງຊິມຸ່ງໜ້າໄປອີກໜຶ່ງໝູ່ບ້ານພີ່ນ້ອງ ຂ້າງໜ້າ ແກ້ງອະລ່ອງ ໄປເບິ່ງໄປຊົມໝູ່ບ້ານ ແລ້ວກະມື້ອື່ນເປັນມື້ສ້າງຂົວເດ້ ສ້າງຂົວ ຫຼືວ່າສະພານຈະຂ້າມໄປສຳລັບໝູ່ບ້ານໃນເຂດນັ້ນ ພີ່ນ້ອງໄດ້ເກັບພາບຢູ່ພຸ້ນນະ ຊິຂ້າມໄປກັບໝູ່ຄົນໜຶ່ງທາງຫຼັງພຸ້ນ. ຮູ້ຈັກເພິ່ນ ເພິ່ນເປັນຄົນເຂດນັ້ນລະພີ່ນ້ອງ. ມາຮອດທ່າເຮືອ ທ່າເຮືອຈະຂ້າມໄປຝັ່ງພຸ້ນ ເປັນໝູ່ບ້ານ ໝູ່ບ້ານຢູ່ຝັ່ງພຸ້ນເດ້ ບ້ານແກ້ງອະລ່ອງ. ສະບາຍດີເດີ ພອນເດີ. ສະບາຍດີ ສະບາຍດີ. ນີ້ ມື້ອື່ນເປັນມື້ທີ່ເຂົາເລີ່ມເຮັດຂົວໃໝ່ເນາະພີ່ນ້ອງ ເນາະ ຕົວນີ້ນະ. ໂອ້ ແຕ່ວ່າຖ້າວ່າຢາກຊົມຂົວໃໝ່ ເຂົາເລີ່ມເຮັດແມ່ນຕ້ອງມາເຊົ້າ ເຂົາເລີ່ມເຮັດຕັ້ງແຕ່ 6 ໂມງ ແຕ່ 6 ໂມງ ແມ່ນ ເຮັດມື້ດຽວເລີຍ ມື້ດຽວ ພາຍໃນມື້ດຽວກໍໃຫ້ແລ້ວ. ແມ່ນ ແຕ່ກີ້ກໍເຄີຍເຮັດແບບນັ້ນ. ແມ່ນ. ໂອ້ ຂົວອັນນີ້ເນຍ ຊື່ສຽງ ຫຼາຍຕໍ່ຫຼາຍຄົນຖ່າຍນະ ແຕ່ວ່າຕອນສ້າງຕອນເຮັດນີ້ ມັນໜ້ອຍຄົນຈະເຂົ້າໄປຖ່າຍ. ແມ່ນໆໆ. ແຕ່ວ່າບັງເອີນສາລີມື້ນີ້ມີໂອກາດໄດ້ແຊັດຫາເພິ່ນຕັ້ງແຕ່ເຊົ້າແລ້ວນີ້ ແຕ່ມື້ວານພຸ້ນເດ້ ວ່າຊິຂ້າມໄປຝັ່ງພຸ້ນ ແລ້ວກໍເກັບພາບບັນຍາກາດໃນໝູ່ບ້ານເພິ່ນພ້ອມພີ່ນ້ອງ ກ່ອນຊິຊົມຂັ້ນຕອນຫຼັກໆເລີຍກໍຄືມື້ອື່ນ. ອັນນີ້ທ່າເຮືອເນາະພໍ່ເນາະ ທ່າເຮືອຈະລົງໄປພຸ້ນນີ້ພີ່ນ້ອງ ເອົາເຮືອມາຮັບຈັກໜ້ອຍ ເຮືອຢູ່ຝັ່ງພຸ້ນ. ຈຸດທີ່ເຂົາຈະສ້າງຂົວນະຢູ່ລຸ່ມພຸ້ນເດ້. ອັນນີ້ທ່າເຮືອລົງໄປຂ້າມໄປຝັ່ງພຸ້ນ ໝູ່ບ້ານແກ້ງອາລ່ອງພີ່ນ້ອງ ບ້ານຊົນເຜົ່າບຣູມັງກອງ. ດຽວຕັດພາບຢູ່ພຸ້ນເດີພີ່ນ້ອງເດີ ອີກໜຶ່ງຄລິບ ເພິ່ນກຳລັງພາໄປນີ້. ເປັນທ່າເຮືອ ໂອ້ ເພິ່ນລຽນປູນຢ່າງດີເດ້ອັນນີ້ນະ. ອັນນັ້ນກໍມີເຮືອຂ້າມມາຝັ່ງນີ້ຄືກັນ ເອົາລົດຂ້າມມາຝັ່ງນີ້ຄືກັນ. ອັນນັ້ນກໍຈະໄປພຸ້ນບາຍ ຂ້າມໄປຂ້າມມາ ສັນຈອນ ສັນຈອນດ້ວຍເຮືອ. ເຂດນີ້ຍັງບໍ່ມີສະພານຂົວເດ້. ເສລະນອງ ເສລະນອງພີ່ນ້ອງ. ເຂດນີ້ຕິດກັບຫວຽດ ຕິດກັບສາລະວັນ. ເອົາ ໄປ ໄປບັດນີ້ ພຸ້ນລະ ຂຶ້ນໄປພຸ້ນລະ. ໂອ້ ແຖວນີ້ປ້າຍຫວຽດ ເຂົາຂີ່ລົດຫວຽດເດ້ພີ່ນ້ອງ. ອັນນີ້ກໍລົງໄປນີ້ ໄປ ລົງໄປຄືກັນພວກເຮົາ. ຂ້າມແລ້ວ ບໍ່ໄດ້ຂຶ້ນແລ້ວ. ໄປ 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 ບັດນີ້ ຄັ້ງແລກທີ່ໄດ້ຂຶ້ນເຮືອເສລະນອງ. ໂອ້ ທາງພຸ້ນຈະແນມເຫັນຫຼັງຄາເຮືອນຄົນເດ້. ໜ້າຈະເປັນໝູ່ບ້ານນັ້ນລະ ເພາະວ່າທາງນີ້ເປັນທາງເທິງ ທາງລຸ່ມ ທາງລຸ່ມເປັນທາງທີ່ເຂົາຈະສ້າງຂົວນັ້ນລະ. ເປັນເຊໜຶ່ງທີ່ໃຫຍ່ເດ້ ໃຫຍ່ ໜ້າຈະກວ້າງກວ່າເຊເມືອງຮຽງບາງຈຸດນະພີ່ນ້ອງນະ. ໂອ້ ເບິ່ງບ່າວພອນຂຶ້ນນີ້ ເຂົາຂຶ້ນແບບນີ້ເດີທຸກຄົນ ນີ້. ໂອ້ ຂຶ້ນຂ້າງແບບນີ້ເນາະ. ຈ່າຍເງິນແລ້ວເນາະ ລຽບຮ້ອຍ ຂອບໃຈເດີ. ມື້ອື່ນນີ້ຊິມາທາງນີ້ຄືເກົ່າ ຊິໄປຫຼິ້ນຜູ້ສາວເມືອງນອງເດ້. ບໍ່ເຄີຍຂຶ້ນເດ້ສາລີ ຄັ້ງແລກເລີຍທີ່ຂີ່ເຮືອອັນນີ້ ຂຶ້ນເຮືອລຳນີ້. ໄປບັດນີ້ ຂຶ້ນໝູ່ບ້ານແກ້ງອາລ່ອງ. ມາຂຶ້ນມາຮອດຈຸດນີ້ ທາງນັ້ນເປັນເຊ ອັນນີ້ເປັນບ່ອນເພິ່ນນອນເດ້. ເພິ່ນຍາມກໍຄືຄັນມີຄົນມັກຂ້າມ ຢາກຂ້າມມາຝັ່ງນີ້ ຢາກຂ້າມຝັ່ງນີ້ໄປຝັ່ງພຸ້ນ ເຂົ້າໃນເມືອງກໍຕ້ອງປຸກເພິ່ນນີ້. ບາງທີເພິ່ນນອນຢູ່ນີ້ກາງຄືນພຸ້ນເດ້ ທີມງານເພິ່ນນີ້ສອງສາມຄົນເດ້. ບ່ອນເພິ່ນຢູ່ເພິ່ນນອນເພິ່ນພັກ ໃນໝູ່ບ້ານຢູ່ຝັ່ງພຸ້ນເດ້ພີ່ນ້ອງ. ໄປ ເຂົ້າໝູ່ບ້ານ ກ່ອນຊິເຂົ້າໄປໝູ່ບ້ານນີ້ຕ້ອງຜ່ານເຊ ອັນນີ້ອັນຂົວໃໝ່ອີກເດ້ນີ້ເດ້ພີ່ນ້ອງ ນີ້ ນີ້ ນີ້. ທາງເຂົ້າບ້ານແກ້ງອາລ່ອງ ນັ້ນເດ້ ເຊຢູ່ທາງນັ້ນ. ໂອ້ ອັນນີ້ຂົວໃໝ່ເດ້ ເພິ່ນເຮັດກັນແບບນີ້ເລີຍ. ໂອ້ ທຸກຄົນ ໄປ ນີ້ເດ້ ທີມງານເພິ່ນຖ່າຍຢູ່ນີ້. ໄປ ໄປ ທາງເຂົ້າບ້ານເພິ່ນນະນີ້. ດຽວເຂົ້າໄປຮອດໝູ່ບ້ານນະ. ບ້ານນີ້ຄັ້ງແລກທີ່ສາລີເຂົ້າມາ ບ້ານແກ້ງອາລ່ອງ ບ້ານໃຫຍ່ບ້ານກວ້າງນະ. ທັງໝົດນີ້ເປັນຊົນເຜົ່າບຣູ ແລະ ມັງກອງ ພາສາທີ່ຄ້າຍກັນກັບພາສາສາລີ ສຳລັບບ້ານນີ້. ດຽວໄປເກາະຕິດວິຖີຊີວິດເນາະ ອາໄສໃຊ້ຊີວິດໃນໝູ່ບ້ານນີ້ ໜຶ່ງຄືນສອງວັນ. ເຂົ້າມາຮອດໝູ່ບ້ານແລ້ວບາດນີ້. ໂອ້ຍ ມາຮອດແລ້ວ ເຫັນແລ້ວນີ້ພີ່ນ້ອງນີ້ ມຸງຫຍ້າ. ຕອນນີ້ກໍຈະກຳລັງຂີ່ມໍເຕີໄຊຢູ່ ຂີ່ລົດຈັກ. ໂອ້ ບ້ານນີ້ພີ່ນ້ອງ ບ້ານໃຫຍ່ເດ້. ໂອ້ ກຳລັງມຸ່ງໜ້າໄປເຮືອນຂອງບ່າວພອນ. ສັດລ້ຽງຂອງຊາວບ້ານ. ບ້ານນີ້ບ້ານໃຫຍ່ທຸກຄົນ ໝາກກະບົກເນາະ ເພິ່ນເຄາະໝາກກະບົກກັນຢູ່ເດ້. ຮອດແລ້ວບາດນີ້. ໂອ້ ເລາະຊົມວິຖີຊີວິດໃນໝູ່ບ້ານນະ. ບັນຍາກາດໃນໝູ່ບ້ານພີ່ນ້ອງເນາະ ນີ້ ບ້ານແກ້ງອາລອງ ເປັນເຜົ່າມັງກອງ ໝູ່ບ້ານທີ່ອ້ອມຮອບດ້ວຍເຄື່ອງປູກ ແລະ ເຮືອນຊານບ້ານຊ່ອງຢູ່ຕິດໆກັນເດ້. ບ້ານນີ້ໜ້າຈະເປັນບ້ານໜຶ່ງທີ່ວ່າກວ້າງ ແລະ ໃຫຍ່ ບໍ່ແນ່ໃຈວ່າມີຢູ່ກີ່ຫຼັງຄາເຮືອນ ແຕ່ວ່າຮູ້ສຶກວ່າເປັນຊົງດັ້ງເດີມຫຼາຍຕໍ່ຫຼາຍຫຼັງຄາເຮືອນ ຍັງຄົງອະນຸລັກວິຖີຊີວິດແບບດັ້ງເດີມ. ໃນຕາລ່າງກໍຈະມີການຕ່ຳຜ້າຕ່ຳສິ້ນຮູບ ຕ່ຳຜ້າຕ່ຳຮູບ. ເຮືອນຊານບ້ານຊ່ອງກໍເປັນຊົງຝາເຮືອນແບບດັ້ງເດີມຫຼາຍຕໍ່ຫຼາຍຫຼັງ. ນີ້ໄປເບິ່ງທາງນີ້ກ່ອນພີ່ນ້ອງ ເພິ່ນຕ່ຳຜ້າຕ່ຳສິ້ນໂຕນີ້ ນີ້ ເຜົ່າມັງກອງນີ້ເພິ່ນນິຍົມຕ່ຳ ສັງເກດນີ້ ໜຶ່ງ ສອງ ສາມກີ່ ສີ່ກີ່. ອັນນີ້ຄົກຕຳເຂົ້ານີ້ ເຈົ້າຂອງເຮືອນໄປທາງໃດນໍ ອະນຸຍາດນຳເດີ. ຜູ້ກີ່ເພິ່ນໄດ້ ອັນນີ້ກໍກີ່ນີ້ ນີ້ແມ່ນໝົດນີ້ ນີ້ກໍແມ່ນໝົດນີ້. ນີ້ເຂົ້າມາໝູ່ບ້ານນີ້ເຫັນໂຕນີ້ເດ້ ແປກໆເລີຍເດ້ ຂ້າວສານອັນນີ້ນະ. ພີ່ນ້ອງ ເປັນອີກໜຶ່ງເລື່ອງເລົ່ານະ ທີ່ຊາວບ້ານເພິ່ນສ້າງຂຶ້ນມາ ໂດຍສະເພາະກີ່ນີ້ ຕຳຜ້າຕຳສິ້ນນີ້ ສັງເກດນີ້ ລວດລາຍພີ່ນ້ອງນີ້ ຂ້າງໃນນີ້ເດ້ ນີ້ ພີ່ນ້ອງນະ ເພິ່ນຈະເຮັດຂຶ້ນມາ ແລະ ສານ ແລະ ໃສ່ກິນໃສ່ເອງ ກໍຄືສິ້ນທີ່ເພິ່ນນຸ່ງເພິ່ນໃສ່. ໃນໝູ່ບ້ານແຫ່ງນີ້ມີຕົ້ນຟ້າວຕົ້ນມ່ວງ ໂອ້ ສວຍງາມທຳມະຊາດ ຕົ້ນໄມ້ເກົ່າແກ່ດັ້ງເດີມ. ອັນນີ້ໄມ້ອັນນີ້ນະ ເຂົາຈະເອົາໄປສ້າງຂົວໄດ້ໂຕນີ້ ນີ້ ທີ່ສາລີຢາກມາມື້ນີ້ກໍຄືຢາກເກັບພາບເບື້ອງຫຼັງການທຳງານທີ່ເຂົາສ້າງຂົວໃໝ່ ຫຼືວ່າສະພານເກົ່າແກ່ດັ້ງເດີມໃນໝູ່ບ້ານແກ້ງອາລອງນີ້. ດຽວລົງໄປທີ່ເຊ ຫຼືວ່າເຂດເຊລະນອງນັ້ນ ຢູ່ລຸ່ມນັ້ນລະ ດຽວບ່າວພອນເພິ່ນພາໄປ. ໝູ່ຮູ້ຈັກກັນໃນໝູ່ບ້ານ ໄປມາບ້ານນີ້ກໍຍ້ອນຮູ້ຈັກເພິ່ນນີ້ແຫຼະພີ່ນ້ອງ. ດຽວເລາະຖ່າຍວິຖີຊີວິດ ແລ້ວກໍຊົມຈົນຮອດເຊ. ນີ້ສິ້ນ ສິ້ນມຸກ ສິ້ນຈຸກໄດ້ນີ້ ໄດ້ແມ່ນແລ້ວນີ້. ໂອ້ ເພິ່ນສິ້ນຈຸກ ໂຕນີ້ກໍແມ່ນນີ້ ສິ່ງປະກອບຂອງເພິ່ນນີ້ແມ່ນໝົດນີ້ ລວດລາຍນີ້ງາມ. ລວດລາຍງາມເລີຍ ເພິ່ນສານຂຶ້ນມານີ້ ສິ້ນຈຸກຫຼາຍໆໃນເຂດນີ້ນະ. ເຂດບ້ານສາລີບໍ່ມີ. ອັນນີ້ໄມ້ເຂົາເອົາເຮັດນີ້ ໄມ້. ໂອ້ ລວດລາຍນີ້ງາມພີ່ນ້ອງ. ອັນນີ້ຄືອີກຈຸດໜຶ່ງນີ້. ອໍ ໂຕນີ້ງາມເລີຍໂຕນີ້. ໂອ້ ສັງເກດສີສັນພີ່ນ້ອງ ບໍ່ຮູ້ວ່າເພິ່ນຂາຍອອກເທົ່າໃດນີ້. ເປັນສິ້ນງາມໆ ເປັນແພບໍອັນນີ້? ໜ້າຈະປະມານນັ້ນແຫຼະພີ່ນ້ອງນີ້. ເພິ່ນສານຍັງບໍ່ແລ້ວເດ້ ຕາມເບິ່ງນີ້. ໂອ້ ແມ່ນ ເພິ່ນຄ່ອຍບໍ? ງາມໆໆໆ ພີ່ນ້ອງ ນີ້ອົງປະກອບຂອງເພິ່ນ ຜ້າສີຂາວໆ ແລ້ວກໍໂຕນີ້ທີ່ເພິ່ນຕຳນີ້ ນີ້ ໂອ້ ພີ່ນ້ອງເອີຍ ດຽວເກັບພາບໃນໝູ່ບ້ານພີ່ນ້ອງ. ສາລີອະນຸຍາດອັດໜ້າແບບນີ້ເດີພີ່ນ້ອງ ເນື່ອງຈາກວ່າອາກາດໜາວ ໃສ່ໝວກ ອາກາດແດດ ໜາວແດດພ້ອມ. ບັນຍາກາດນີ້ ນີ້ກາງໝູ່ບ້ານເລີຍ ຢູ່ກາງໝູ່ບ້ານເລີຍຕອນນີ້ ບັນຍາກາດສວຍງາມ. ໂອ້ ອັນນີ້ແມ່ນຫຍັງນີ້? ໝາກກະບົກ ໝາກກະບົກ ໝາກກະບົກນະແມ່ເຖົ້າ. ອັນນີ້ເຮັດກິນ ຫຼືເຮັດຂາຍ? ຖາມພາສາ ພາສາຊົນເຜົ່າ ເອົາຂາຍນະ. ອັນນີ້ແມ່ນໝົດເດ້ນີ້ ໝາກກະບົກນັ້ນນະເຖົ້າເນາະ. ຂາຍ ຊື່ເປັນນົວ ຂາຍ ເພິ່ນຂາຍອັນນີ້. ນີ້ເນາະ ເຮັດຂາຍໄດ້ພີ່ນ້ອງເອີຍ. ສ່ວນຫຼາຍອັນຄົນ ເພິ່ນຈະເອົາໄປຂາຍພີ່ນ້ອງນະ. ຄົນຫວຽດເນາະ ເອົາ ເລາະຊື້ໝາກກະບົກເນາະ ໝາກກະບົກພີ່ນ້ອງ. ເປັນໝາກໄມ້ໃນປ່າຊະນິດໜຶ່ງທີ່ເພິ່ນມາເຄາະມານັ້ນ. ໂອ້ ອັນນີ້ເຂົ້າເດ້ ເພິ່ນຕາກເຂົ້າທຸກຄົນນີ້. ຄລິບນີ້ອາດຈະຍາວໆເດີພີ່ນ້ອງເດີ. ນີ້ເພິ່ນຕາກເຂົ້າ ເຂົ້ານີ້ຈະເປັນເຂົ້າໄມ້ເດ້ນີ້ ເຂົ້າໄຮ່. ໃນເຂດນີ້ເຂົາເຮັດໄຮ່ພີ່ນ້ອງນະ ເຂົານິຍົມເຮັດໄຮ່ຫຼາຍຫຼັງຄາເຮືອນ ໂດຍສະເພາະໝາກກະບົກນີ້ ເພິ່ນເຄາະປຸກປັກປຸກປັກ ເພິ່ນຈະເອົາໄປຂາຍໄປອັນນັ້ນໃນເມືອງນະ ອອກມາເປັນເມັດໆຂ້າງໃນ. ດຽວຖາມເອື້ອຍເພິ່ນກ່ອນ ດຽວຖາມເປັນພາສາ ເອົາໄປຂາຍເນາະເອື້ອຍເນາະ. ເກັບມາແຕ່ປ່າພໍແຫ້ງ ຜູ້ຊິໄດ້ເນາະເອື້ອຍເນາະ. ໂຕນີ້ໝາກກະບົກທຸກຄົນ ພາສາຊົນເຜົ່າເອີ້ນວ່າລະກາຍ ໂຕນີ້ເອື້ອຍເນາະ ລະກາຍ. ຕົ້ນມັນໃຫຍ່ໆ ຂາວໆ ໃບນ້ອຍໆ ຕົ້ນໃຫຍ່ເດີພີ່ນ້ອງນະ. ລະກາຍ ອັນນີ້ກໍແມ່ນໝົດນີ້ເນາະ ເຕັມກະສອບເລີຍພີ່ນ້ອງ. ດເນາະ. ແມ່ນໝົດອັນນີ້. ອັນນີ້ຄືຊົນເຜົ່າບຣູມັງກອກເດີ ການໃຊ້ຊີວິດ ລູກຫຼານເພິ່ນ ກໍຊິປະມານນີ້ເລີຍພີ່ນ້ອງເອີຍ. ຕອນນີ້ເຮົາກໍພາເບິ່ງ ນີ້ກໍຕຳຜ້າຕຳສິ້ນພ້ອມ ອັນນີ້ລູກຫຼານເຕັມໝົດເລີຍນີ້. ກີ້ ອັນນີ້ເອີ້ນວ່າກີ້ ບ່ອນທີ່ເພິ່ນຕຳຮູບ ໃນປະເທດລາວເລີຍ. ນີ້ ອັນນີ້ກໍແມ່ນໝາກກະບົກໝົດ ເຕັມໝົດເລີຍນະເຖົ້າ ຂອງໃໝ່. ໝາກກະບົກເນາະ ຫຼືວ່າ ໝາກກະບົກ ທຸກຄົນເອີຍ ນີ້ ຫຼືວ່າຕີ ລາຍໆເລີຍໝາກກະບົກ ເອົາເຫຼັກໄດ້ຕີຕົວນີ້ເດ້. ເຂົາຕີແລ້ວເຂົາຊິໄປຂາຍເນາະ ເຂົາເອົາເຫຼັກ ແຕ່ບໍ່ໄດ້ໄປຂາຍເດ້ ເພາະວ່າຄົນຫວຽດມາຊື້ຢູ່ບ້ານເລີຍເນາະ ນ້ອງໆ ນີ້ ແຂງບໍ່ລະ ບໍ່ວ່າເດັກນ້ອຍ ບໍ່ວ່າຜູ້ໃຫຍ່ ບໍ່ວ່າຜູ້ເຖົ້າເນາະ ກໍສາມາດຕີໄດ້ເນາະ. ນ້ອງເພິ່ນຍິ້ມແລ້ວບັດນີ້ ບັດແກະອອກມາເປັນແບບນີ້ນະທຸກຄົນ ນີ້ນະ ນີ້ ນີ້ ເປັນແບບນີ້ ສາມາດກິນໃນຕົວນີ້ໄດ້. ນີ້ກໍແມ່ນໝົດນີ້ ນີ້ ຕົວນີ້ຍັງບໍ່ໄດ້ປອກອອກເປືອກເດີພີ່ນ້ອງເອີຍ. ເອົາ ທຸບຫຼາຍໆ ແລ້ວກໍປອກບາດດຽວເລີຍເນາະ. ບັດແກະແລ້ວເປັນແບບນີ້ ຫຼັງຈາກທີ່ປອກໄປແລ້ວກໍຊັ່ງນ້ຳໜັກເນາະ. ບັນຍາກາດນີ້ ໂອ້ ພີ່ນ້ອງ ໂອ້ ຝັ່ງພຸ້ນເຂົ້າເດ້ ໜ້າຈະເປັນເຂົ້າໃໝ່ອັນນັ້ນນະ. ສວຍງາມພີ່ນ້ອງ ບັນຍາກາດໃນໝູ່ບ້ານແກ້ງອະລ່ອງ. ເຂົ້າມາຊ່ວງນີ້ເຫັນແຕ່ໝາກກະບົກ ຄົນເຄາະໝາກກະບົກ ຫຼາຍຕໍ່ຫຼາຍເຮືອນ ຫຼາຍຕໍ່ຫຼາຍຫຼັງຄາເຮືອນ ເພິ່ນເຮັດໝາກກະບົກ. ເຮືອນນີ້ສ່ວນຫຼາຍເປັນຊົງດັ້ງເດີມຫຼາຍ. ສະບາຍດີເດີເອີຍເດີ. ໂດຍ ອັນນີ້ກໍເອົາໄປຂາຍເນາະ. ໂດຍ ໂດຍ ອັນນີ້ມັນຫຍັງ ອັນນີ້ໂຍມບໍ່ເອີຍ? ໂຍມແຫຼະ. ໂຍມຈາກເມື່ອກ່ອນເດ້ນີ້ເນາະ. ຈາກປູ່ຍ່າຕາຍາຍເພິ່ນຍັງເຫຼືອເອົາໄວ້ຢູ່ເດ້. ໂຕນີ້ໜ້າຈະເປັນເສດໂຍມອາລູມີນຽມຈາກຍຸກສົງຄາມເມື່ອກ່ອນ ເພິ່ນຍັງເກັບໄວ້ຮັກສາໄວ້ໃຊ້ງານແບບນີ້ໄດ້. ໂຕນີ້ເປັນທັນສະໄໝແລ້ວ ໂຕນີ້ຢາກມີຂາຍໃນເມືອງໂຕນີ້ ແຕ່ວ່າໂຕນີ້ບໍ່ມີຂາຍເດ້. ເຫຼັກເກົ່າແກ່ ໂຍມເກົ່າແກ່ດັ້ງເດີມເນາະ. ໂດຍ ຄົນຫວຽດຫຼືເອົາໄປຂາຍຢູ່ໃສອັນນີ້ນະ? ໝາກກະບົກ ຂາຍໃຫ້ຄົນຫວຽດ ຂາຍໃນຄົນຫວຽດ ເຂົາມາຊື້ຫຼືເອົາໄປຂາຍໃນເມືອງ? ເຂົາມາ ຄົນຫວຽດໄປຊື້ຢູ່ນີ້ ເຂົາມາເອົາຢູ່ນີ້ເນາະ. ໂດຍ ເອົາ ເຂົາມາເອົາເດີພີ່ນ້ອງ ເຂົາມາຮັບຊື້ ເພິ່ນວ່າເອົາ. ໂຕນີ້ກໍແມ່ນໝົດນີ້ ໄມ້ນີ້ ເຂົາຈະເອົາໄປສ້າງຄົວແລ້ວນີ້ ເຂົາຕັດແລ້ວເຂົາເອົາໄປສ້າງຄົວ. ກ່ອນຊິຖ່າຍທຳໃນເຊ ກໍຖ່າຍທຳຈຸດນີ້ກັນກ່ອນພີ່ນ້ອງເດີ. ໄມ້ພວກນີ້ເປັນໄມ້ທີ່ເຂົາຈະເອົາໄປສ້າງຄົວ ຫຼືວ່າສະພານໄມ້ໃນຈຸດເຊ ມີການຂົນໄມ້ລົງເດ້. ໂອ້ ມີອີຕອກອີແຕນພ້ອມທາງນີ້ ມີຄືກັນອີຕອກອີແຕນນີ້. ແລ້ວກໍມີໂຮງສີພ້ອມ ອັນນີ້ ໂຮງສີແບບນີ້ຈະມີບາງບ້ານຢູ່ໃນເຂດບ້ານສາລີກໍມີຢູ່ເດ້ ສີດ້ວຍເຄື່ອງຈັກໄຟຟ້າ. ບ້ານນີ້ມີຂໍ້ດີພິເສດອີກແບບໜຶ່ງກໍຄືມີໄຟຟ້າໃຊ້ ຄວາມເປັນອຸດົມສົມບູນ ມີໄຟຟ້າພີ່ນ້ອງນະ ບ້ານນີ້. ມີຕົ້ນກ້ວຍ ມີຕົ້ນຟ້າວ ຕົ້ນຟ້າວນີ້ຫຼາຍຕົ້ນໃນບ້ານນີ້ເດ້ ຮູ້ສຶກວ່າຫຼາຍຕົ້ນ. ບ້ານທີ່ຢູ່ມານານຫຼາຍປີ ບ້ານເກົ່າແກ່ດັ້ງເດີມ ອີກຈຸດໜຶ່ງນີ້ ຫຼັກໝໍ້ແບງຂ້າງກາງໝູ່ບ້ານເລີຍ. ອັນນີ້ນ້ອງໆເຮັດຫຍັງລອຍ ຕານເດີລອຍ ເຮັດຫຍັງເນາະຜູ້ບ່າວ ເຈົ້າລະບາຍ ແລະລະບາຍ ເຮັດເບັດ ກຳລັງເຮັດເບັດ. ອັນນີ້ຂັນມັນບໍ່ລອຍ? ໃສ່ເບັດ ໃສ່ໃນເຊນີ້ບໍ່? ນີ້ດິ ອັນນີ້ເຮັດຂັນເບັດເດ້ ລະວັງຜາເດີລະເດີ ບາດມືເດີ. ນ້ອງໆບ້ານແກ້ງອະລ່ອງ ຜູ້ບ່າວໄດ໋ນີ້ ຍັງອີກ 5-6 ປີ 7 ປີນີ້ຊິເປັນຜູ້ບ່າວ ເປັນລູກຜູ້ສາວແລ້ວເນາະ. ໂອ້ ຍັງຮຽນຢູ່ບໍ່ລະ? ມື້ນີ້ວັນຫຍັງ? ວັນທິດ. ໂອ້ ແມ່ນລະຊະ ວັນທິດ ພັກມື້ນີ້ເນາະ. ໂອເຄຊະ ເອົາ ຕັ້ງໃຈຮຽນເດີລະເດີ. ສວຍງາມພີ່ນ້ອງບ້ານນີ້ ໂອ້ ຝັ່ງພຸ້ນ ໂອ້ ເຮືອນມຸງຫຍ້າພີ່ນ້ອງ ເຮືອນຍັງເປັນເຮືອນທີ່ດັ້ງເດີມ. ອັນນີ້ມັນຫຍັງ? ອັນນີ້ໜ້າຈະເປັນໝ້ອງບໍ່ນີ້? ໝ້ອງບໍ່ລະ? ອັນນີ້ນະ ໝ້ອງນະນີ້ນະ. ພີ່ນ້ອງນີ້ ໝ້ອງ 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 ໂຕນີ້ໝ້ອງ ໝ້ອງ. ໂອ້ ພີ່ນ້ອງນີ້ ໝ້ອງປອມນະ. ຮອດເວລາເພິ່ນໜ້າຈະໃສ່ໃນເຊ ແຕ່ຕາມເບິ່ງນີ້ ແມ່ນໝົດໃນເຮືອນເພິ່ນ. ໂອ້ ເຮືອນຫຼັງນີ້ຫຼັງໃຫຍ່ເລີຍ ກາງໝູ່ບ້ານນະ. ຕົ້ນຟ້າວພີ່ນ້ອງ ສວຍງາມເລີຍ. ອັນນີ້ກໍຕົ້ນຟ້າວນີ້ ດຽວລົງໄປທີ່ເຊກ່ອນ ເຊຢູ່ພຸ້ນເດີພີ່ນ້ອງ. ນີ້ເພິ່ນຖາກຟືນແດ່ນີ້ເດ້ ຟືນດັງໄຟແດ່ນີ້ເດ້. ດັງໄຟບໍ່ອາຍະ? ໂດຍ ໂອ້ ລະວັງ ລະວັງບັດນີ້. ນີ້ເພິ່ນຈະເອົາໄປດັງໄຟເດ້ ໂຕນີ້ເດ້ ຟືນດັງໄຟໂດຍວິທີຂອງເພິ່ນ ຂວັນ ເພິ່ນຈະຖາກ ຖາກ ຖາກນີ້ອອກຈາກຕາລາງເຮືອນເພິ່ນ ແລ້ວມາຖາກ ແລ້ວມາດັງໄຟ. ເຂົາດັງໄຟບໍ່ໄດ້ມີການໃຊ້ເຕົາແກັສໄຟຟ້າຕ່າງໆ ຫຼັກໆເລີຍນິຍົມກໍຄືຟືນໄມ້ແຫ້ງໄມ້ຕາຍຈາກພື້ນປ່າ ແຕ່ເພິ່ນເອົາໄປໃຊ້ງານຟືນໄຟດັງໄຟ ແບບຄົນຊົນເຜົ່ານິຍົມເຮັດກັນແບບນີ້ເກືອບທຸກໝູ່ບ້ານ. ບ້ານສາລີກໍມີການດັງແບບນີ້ ເຮືອນສາລີກໍມີການດັງແບບນີ້ນະ ບໍ່ໄດ້ມີເຕົາແກັສເຕົາໄຟ ສ່ວນຫຼາຍເຂົາໃຊ້ກັນແບບນັ້ນ. ໂດຍສະເພາະເຂດຊົນເຜົ່ານີ້ຂາດບໍ່ໄດ້ເລີຍ ກໍຄືຄວັນທີ່ຕັດຟືນແບບນີ້ໄດ້ ສາມາດເອົາໄປດັງ ເອົາໄປໃຊ້ງານ ໄປຟັນຕົ້ນໄມ້ກໍໄດ້ ຄວັນໂຕນີ້ນະ. ເອົາ ບັດນີ້ໄປກ່ອນເດີເຖົ້າເດີ ລະວັງ ລູກຫຼານເພິ່ນເບິ່ງກັນຢູ່. ເອົາ ອັນນີ້ກໍຈຸດໜຶ່ງນີ້ ໄມ້ທີ່ເພິ່ນຈະເອົາໄປສານຄົວນັ້ນແຫຼະ ນີ້ກໍຄືສະພານໄມ້ ເພິ່ນກຽມໄວ້ໄດ້ນີ້ເດ້ ຍ່າງແຕ່ລະຈຸດໝູ່ບ້ານນີ້ເຫັນໂຕນີ້ ເພິ່ນຈະເອົາໂຕນີ້ໄປສ້າງຂົວສ້າງສະພານ. ມື້ອື່ນເປັນມື້ສ້າງນະ ມື້ນີ້ກໍເກັບພາບໃນໝູ່ບ້ານ ແລ້ວກໍທ່ຽວຊົມ ເຫັນໄມ້ທີ່ເພິ່ນກະກຽມຫຼາຍຕໍ່ຫຼາຍຫຼັງຄາເຮືອນ ໂດຍສະເພາະໄມ້ແບບນີ້ນີ້ມີທຸກຫຼັງຄາເຮືອນ ບໍ່ຮູ້ວ່າເຮືອນໜຶ່ງນີ້ກີ່ລຳ ໜ້າຈະຫຼາຍລຳໃດ໋ ຕາມເບິ່ງໄດ້ 30 ກວ່ານີ້ແຫຼະນີ້. ຄືເພິ່ນກຽມໄວ້ທີ່ຈະເອົາໄປສ້າງສະພານ ແມ່ນ ແມ່ນເນາະອ້າຍເນາະ ເນາະເອື້ອຍເນາະ ຕອນນັ້ນນະຈະເອົາໄປສ້າງສະພານເນາະ. ແມ່ນໆ. ອັນເຮືອນໜຶ່ງນີ້ມີຈັກລຳອັນນັ້ນນະ ເຂົາແບ່ງແນວໃດ? 40 30 40 ເນາະ 30 ລຳ ແຕ່ລະປີກໍເຮັດແບບນັ້ນ ເອົາອອກກັນປະມານນັ້ນບໍ່? ແມ່ນ. ມີເງິນນຳບໍ່? ມີແລ້ວ. ໂອ້ ເອົາອອກເງິນນຳເນາະ ອະນຸຍາດນຳຈັກຫຼັງຄາເຮືອນເກາະບ້ານເຮົານີ້? 100 ພຸ້ນ. ໂອ້ 100 ຫຼາຍເດ້ 105 105 105 ຫຼັງຄາເຮືອນ. ໂດຍ ໄມ້ທີ່ເພິ່ນກຽມກໍຄື ຕາມເບິ່ງນີ້ເປັນໄມ້ໄລ່ໄມ້ບົງນະ. ອັນນີ້ 40 40 ອັນນີ້ຄົນລະ 40 ເນາະ ກໍຖືວ່າສ້າງຂົວສະພານນີ້. ອັນນັ້ນຜູ້ສາວໄດ໋ເນາະ. ໂອເຄ ໂອເຄ ດຽວນ້ອງຊິເພິ່ນຊິໄປເອົານຳໄດ້ນີ້ພີ່ນ້ອງ ຊິເກັບພາບໄດ້ຫຼືບໍ່ນີ້. ອັນນີ້ໝາກກະບົກ ເພິ່ນເຮັດໝາກກະບົກກັນຢູ່. ໂອ້ ໄປເຮືອນໃດກໍເຫັນແຕ່ໝາກກະບົກເລີຍ. ຂາຍແນວໃດອັນນີ້ ບັດເຮັດແລ້ວແລ້ວແບບນັ້ນເລີຍ ຂາຍເປັນໂຫຼບໍ່ເອີຍ? ຂາຍເປັນໂລ. ໂດຍ ຂາຍເປັນໂຫຼເນາະ. ຖ້າຕີເປັນເງິນກີບເຮົາເທົ່າໃດ? ໂລ 15,000 ກີບເນາະ. ໂດຍ 15,000 ກີບ ກໍຖືວ່າຂາຍໄດ້ຢູ່ເດ້ ແຕ່ວ່າບັນຫາທີ່ວ່າຄັນບໍ່ມີແລ້ວຕ້ອງໄປຫາຕົ້ນໃໝ່ເນາະ. ເຮົາເກັບໄປແລ້ວມັນກໍໝົດແລ້ວໂຕນີ້ພີ່ນ້ອງ. ປີໜ້າເພື່ອຊິອອກມາອີກລະດູນີ້ກໍເກັບຄືເກົ່າ. ໝາກກະບົກ ນີ້ເປືອກມັນເປັນແບບນີ້ພີ່ນ້ອງ ແຂງເດ້. ເອົາ ບັດນີ້ດຽວເກັບພາບຈຸດອື່ນໄປນຳ ດຽວຊິລົງໄປທີ່ເຊ ສະຖານທີ່ທີ່ເພິ່ນຢາກສ້າງຂົວ ເພິ່ນກະກຽມແລ້ວມື້ນີ້ ບໍ່ວ່າຈະເປັນກຽມໄມ້ ກຽມວິທີວາງວຽກວາງງານ ເພິ່ນລວມກັນຢູ່ບໍ່ເອີຍ? ລວມໄວ້ເນາະ ວຽກໂຕນີ້ເນາະ ເຮັດກັນໝົດບ້ານນະພີ່ນ້ອງນະ. ນີ້ນ້ອງເພິ່ນຈະໄປຕັກນ້ຳບັດນີ້ ເອົ້າ ນ້ອງເພິ່ນຊິໄປຕັກນ້ຳແລ້ວບັດນີ້ ນັ່ງນ້ຳກິນໃນຄຸ ເຕັມຄຸນີ້ປະມານຢູ່ 3-4 ໂລເດ້ ໂຕນີ້ໜັກເຕີບເດ້ ຕາມເບິ່ງນີ້. ໂອ້ 5 ໂລ. ນ້ອງໄທຄົນນີ້ ນ້ອງໄທ ຜູ້ສາວໃນໝູ່ບ້ານອັນນີ້ແຫຼະ. ອັນນັ້ນກໍນ້ອງຄົນໜຶ່ງອີກ ກຳລັງຈະໄປເອົານ້ຳຄືກັນ. ໄປພີ່ນ້ອງ ໄປເບິ່ງບ່ອນນ້ຳສ້າງ ພີ່ນ້ອງນີ້ ໄປຕັກນ້ຳ ເປັນນ້ຳສ້າງນ້ຳບໍ່ໃນເຂດປ່ານີ້ແຫຼະ ໄປເບິ່ງນຳກັນພີ່ນ້ອງເນາະ ຄລິບນີ້. ນ້ອງຄົນໜຶ່ງກໍຍັງຢູ່ຫັ້ນນະ ນ້ອງຄົນນີ້ໄປ ນ້ອງໄທຄົນນີ້ ຊື່ນ້ອງໄທ ອາຍຸນຳ 17-18 ປີ. ເພິ່ນຕັກນ້ຳໂດຍຄຸແບບນີ້ເດ້. ບ້ານນີ້ເປັນບ້ານທີ່ເກົ່າແກ່ ແລະ ດັ້ງເດີມ ສວຍງາມ ສວຍງາມພີ່ນ້ອງ. ບ້ານໃຫຍ່ນະພີ່ນ້ອງ 100 ກວ່າຫຼັງຄາເຮືອນ ເຜົ່າບຣູ ເຜົ່າມັງກອງ ພາສາຄ້າຍກັບພາສາສາລີທັງໝົດເລີຍ. ທາງພຸ້ນສຽງໂຮງສີເດ້ ມີໄຟຟ້າແລ້ວ ເພິ່ນສີເຄື່ອງຈັກໄຟຟ້າ. ນ້ອງໂທ ອັນ ນ້ອງໂທ ນ້ອງໄທໄປເອົານ້ຳນີ້ທາງນີ້ຕະຫຼອດເນາະ ໄປເອົາທຸກມື້ບໍ່ລະ? ທຸກມື້ເນາະ. ສຽງນ້ອງເພິ່ນອາດຈະບໍ່ແຮງເນາະພີ່ນ້ອງ ເພິ່ນບໍ່ໄດ້ຕິດໄມເດ້. ໄປເອົາທຸກມື້ນ້ອງເພິ່ນວ່າ ເປັນນ້ຳກິນ. ກ່ອນຊິໄປເບິ່ງບ່ອນເຊ ສາລີມາທາງນີ້ກ່ອນເດີພີ່ນ້ອງເດີ ຖ່າຍທຳນ້ອງເພິ່ນກ່ອນ ແລ້ວກໍຈັ່ງໄປເບິ່ງທາງເຊ ທາງຈຸດທີ່ເພິ່ນຈະສ້າງຂົວສະພານ. ສາວຊົນເຜົ່າບຣູອີກຈຸດໜຶ່ງ ວິຖີຊີວິດພີ່ນ້ອງ ກັບມາຈາກງານແຕ່ງງານເຄື່ອງສຽງຕ່າງໆ ແລ້ວມາຕໍ່ໃນຈຸດນີ້. ຊົມຊົນນະບົດໃນລາວອີກພີ່ນ້ອງ. ໂອ້ ນີ້ຫົດຜັກເດີເອີຍເນາະ. ເພິ່ນປູກຜັກໄດ້ຫັ້ນເດ້ ປູກຜັກໄວ້ກິນໄວ້ໃຊ້ເອງ. ນີ້ທາງລົງຮ່ອງລົງຫ້ວຍ ເປັນຫ້ວຍນີ້. ສາວໄທ ນີ້ ໂອ້ ຫ້ວຍ ນ້ຳນີ້ກໍໃສໆຢູ່ເດ້. ໂອ້ ມີຄົນບໍ່ຢູ່ນີ້ນະ? ເປັນທາງລົງໄປພີ່ນ້ອງ. ບາງມື້ກໍມີຄົນມາອາບໄດ້ຢູ່ນີ້ເດ້ ໄປບາງຊົ່ວໂມງກໍເຫັນຄົນມາອາບ. ອັນນີ້ເດ້ ເຂົາມາອາບຢູ່ເດ້ນີ້ເດ້. ມີຫຼາຍຄົນມາເອົາເດ້ ບໍ່ແມ່ນແຕ່ນ້ອງເພິ່ນຜູ້ດຽວພີ່ນ້ອງນີ້. ມີເອື້ອຍໆ ມີຄົນມາອາບມາໃຊ້ບໍລິການຢູ່ເດ້ນີ້ເດ້. ມັນເປັນນ້ຳລິນນະພີ່ນ້ອງ ເປັນນ້ຳລິນແບບນີ້. ເປັນນ້ຳລິນ ຫຼາຍຄົນມາອາບ ມີລູກມີຫຼານ. ໂອ້ ເອົາ ອະນຸຍາດນ້ອງເດີ ບັດນີ້ເດີ. ເອົາ ເພິ່ນເອົານຳພີ່ນ້ອງ ບັດນີ້. ເອົາ ເມືອແລ້ວນີ້ ເອົານຳ ອັນນ້ອງຄົນໜຶ່ງອີກ ນ້ອງໂທ ບັດນີ້ລົງມາອີກນີ້ ຄົນໜຶ່ງອີກ ກັບໝູ່ເພື່ອນສາລີມານຳກັນ ເດີນທາງນຳກັນນີ້ແຫຼະ ຖ່າຍທຳໄປເລື້ອຍບັດນີ້. ສະຖານທີ່ເພິ່ນອາບນ້ຳນີ້ກໍຄືອອກຈາກພື້ນດິນ ເປັນນ້ຳບໍ່ອັນນີ້ນະພີ່ນ້ອງນະ ນ້ຳລິນ. ອັນນີ້ກໍເຕັມຄຸ ກໍເອົາເມືອນີ້ເນາະ ເມືອນີ້ພ້ອມກິນເລີຍບໍ່? ໂອ້ ເອົາ ເອົາ ລະວັງເດີ ຄ່ອຍຍ່າງຄ່ອຍໄປເດີ. ທາງນັ້ນກໍເອົາລູກເອົາຫຍັງອຸ້ມໄປເລີຍ ເມືອເລີຍນະ ເຕັມຄຸເລີຍນີ້. ເອົາ ເອົາ ບາດນີ້ ຝັ່ງພຸ້ນກໍອາບ ທາງນີ້ກໍຕັກ. ແນວນີ້ເນາະ ນ້ຳອອກແຮງໆ ພີ່ນ້ອງເອີຍ. ຝັ່ງພຸ້ນກໍທໍ່ໜຶ່ງ ອັນນີ້ກໍທໍ່ໜຶ່ງ ສອງທໍ່. ໂອ້ ອັນນີ້ກໍເປັນນ້ຳລອດພື້ນ ອັນນີ້ມາແຕ່ຖ້ຳພຸ້ນເດ້ນີ້ ລອດພື້ນເດ້ພີ່ນ້ອງນະ. ສັງເກດນະ ມັນເປັນຕົ້ນນ້ຳເລີຍອັນນີ້ນະ ນ້ຳອອກຈາກພື້ນ ຈາກລືບຫີນ. ໂອ້ ພີ່ນ້ອງເອີຍ ນ້ອງທູ ບັດຍາມອາບນີ້ ອາບທາງນັ້ນເນາະ. ອັນນີ້ເປັນທາງນ້ຳກິນ ນ້ອງທູ ນ້ອງໄທ ນ້ອງທູ ສາລີລືມຕະຫຼອດເລີຍ ຊື່ຄືກັນ. ຜູ້ນີ້ນະນ້ອງທູ ນີ້ນ້ອງໄທ. ໂອ້ ອາຍຸອານາມແຕ່ລະຄົນນີ້ຄ້າຍໆກັນ ພີ່ນ້ອງ 17 18 19. ນ້ອງເພິ່ນເອົານ້ຳພີ່ນ້ອງ ນ້ຳກິນ ແລ້ວກໍພ້ອມກັບກະຕ່ານີ້ ເພິ່ນຊິອາບນ້ຳພ້ອມ. ອັນນັ້ນນ້ຳເຕົ້າ ໂອ້ ນ້ຳເຕົ້ານີ້ເປັນຂອງໃຜອັນນີ້? ນ້ຳເຕົ້ານີ້ຂອງເຈົ້າບໍ່? ຂອງຜູ້ສາວນີ້ບໍ່ເອີຍ? ໂອ້ ມີຢູ່ເນາະ ອະນຸຍາດເບິ່ງນຳເດີ ນ້ຳເຕົ້າ. ໂອ້ ມີຢູ່ອັນນີ້ພີ່ນ້ອງເອີຍ ຫາຍາກເດ້ອັນນີ້ເດ້. ເປັນໝາກນ້ຳເຕົ້າທີ່ເພິ່ນເອົາໄວ້ມາຈາກສວນ ແລ້ວເພິ່ນມາຕາກມາແຫ້ງ ແລ້ວມາສາມາດໃສ່ນ້ຳ ມັນມີທາງເຂົ້າທາງອອກຢູ່ໃນນີ້. ກິນນີ້ເຢັນເດ້ ລົດຊາດນ້ຳມັນອອກມາຈາກນີ້ເຢັນ. ໜ້າຈະເປັນນ້ອງຂອງນ້ອງເພິ່ນນີ້ແຫຼະ ຜູ້ນີ້ນີ້ ອວຍໜ້າເລີຍ ອາຍ ນ້ອງເພິ່ນອາຍ. ເອົາ ໃຫ້ນ້ອງເພິ່ນເອົາໄປ ນ້ອງເພິ່ນອາຍ ພີ່ນ້ອງ ບໍ່ເຄີຍເຂົ້າກ້ອງ. ເອົາ ນ້ອງເອົາເມືອແລ້ວບັດນີ້. ເອົາ ນ້ອງໄທນີ້ກໍເອົາເມືອແລ້ວ. ເອົາ ເອົາເບິ່ງຢາຈີນນັ້ນ ເອົາຢາຈີນ ຢາຈີນນະ ຍຶດໄດ້ເດີ ພະແນກກະມວຍ ພະແນກກິດເດີ. ຢາຈີນ ນີ້ ເອົາ ບັດນີ້ ເມືອແລ້ວນ້ອງໄທບັດນີ້. ເອົາ ໂອ້ ໜັກເດ້ໂຕນີ້ເດ້ ຊ່ອຍໄດ້ຊິຊ່ອຍຢູ່ນີ້ ບໍ່ມີຄົນຈັບກ້ອງໃຫ້ທຸກຄົນ ບໍ່ຊິຊ່ອຍນ້ອງເພິ່ນພໍໄດ້ເຄິ່ງທາງນະ. ນ້ອງໄທ ນ້ອງທູວ່າຊັ້ນນີ້ ນ້ອງໄທເມືອແລ້ວ ຂຶ້ນແລ້ວບັດນີ້ ບືນຂຶ້ນຫີນແລ້ວນະ ນ້ອງທູບັດນີ້. ອັນນີ້ກໍເມືອຄືກັນ. ອັນນັ້ນນ້ອງຫຍັງກໍເອີຍ ຜູ້ນັ້ນນະ ຜູ້ມີນ້ຳເຕົ້ານະ ນ້ອງຫຍັງກໍ ຜູ້ມີນ້ຳເຕົ້ານະ ນ້ອງຫຍັງ? ນ້ອງແອດ ນ້ອງແກດ ນ້ອງແກ່. ເອົ້າ ຍັງນ້ອຍຄືວ່ານ້ອງແກ່ລະ. ອັນນີ້ເມືອແລ້ວບັດນີ້. ເອົ້າ ນ້ອງທູ ນ້ອງແກດເນາະ ເມືອແລ້ວບັດນີ້. ໂອ້ ໄວແທ້ ລະວັງເດີ. ໂອ້ໂທ້ ປົດເລກແລ້ວນີ້. ນີ້ນ້ອງທູເນາະ ນ້ອງແກດວ່າຊັ້ນນີ້. ປອຍລອຍປອຍໄລເດີ ຄົນຂາວໆນີ້ ຂາວແບບທຳມະຊາດ. ງາມເລີຍພີ່ນ້ອງ. ນີ້ກໍຖ່າຍຢູ່ໝູ່ສາລີ. ເອົ້າ ໂອ້ ໂອ້ຍ ນ້ຳເຕົ້າແຮ່ງມາຫຼາຍແລ້ວ ບັດນີ້ມາອີກແລ້ວນີ້ ລົງມາແລ້ວ ຄົນໃໝ່ອີກນີ້. ອໍ ໝາກນ້ຳເຕົ້າພີ່ນ້ອງ ບໍ່ແມ່ນແຕ່ນ້ອງເພິ່ນນີ້ ມີຫຼາຍຄົນເດ້ ມີໝາກນ້ຳເຕົ້າ ຫຼາຍຄົນເລີຍ. ເພິ່ນເລີ່ມມາລົງມານີ້ ເພິ່ນມາເອົານຳໃນຊ່ວງຄ່ຳໆແລ້ວເດ້ພີ່ນ້ອງ. ດຽວຊິເລີຍຂຶ້ນໄປແຕ່ໝູ່ບ້ານກ່ອນພີ່ນ້ອງເນາະ. ນີ້ເປັນຈຸດທີ່ເພິ່ນເອົານ້ຳໄປກິນໄປໃສ່. ຕົວນີ້ແຮ່ງຫຼາຍເລີຍນ້ຳເຕົ້ານີ້ ລົງກຸ້ງກິ້ງນີ້ແຮ່ງຫຼາຍກວ່າເກົ່າເລີຍອັນນີ້. ຂອງເອື້ອຍເພິ່ນມາຫາກະລົງໄດ້ນີ້ເດ້. ເພິ່ນໃສ່ນ້ຳໃນນີ້ເນາະ ເຂດນີ້ ເຂົານິຍົມໃສ່ນ້ຳເຕົ້າແບບດັ້ງເດີມນີ້ເດ້ ຂອງເອື້ອຍເພິ່ນນີ້. ຫຼາຍເນາະເອື້ອຍເນາະ. ແຕ່ກີ້ກໍແບບນີ້ບໍ່ເອື້ອຍ? ໂດຍ ເອົາໄປເດີ ສູ້ໆ ລະວັງລົ້ມ ລະວັງຕົກແຕກໄດ໋ ນ້ຳເຕົ້ານີ້ກະ. ອັນນີ້ກໍແມ່ນໝົດນີ້ ນ້ຳເຕົ້າໝົດອັນນີ້. ຍັງອະນຸລັກໄວ້ຢູ່ບ້ານເຮົານະ ບ້ານນ້ອງນະບໍ່ມີແລ້ວເດີເອື້ອຍສາລີ ບ້ານສາລີນະບໍ່ມີແລ້ວເອື້ອຍເອີຍ ມີແຕ່ເຂດນີ້ລະນີ້. ຂຶ້ນໄປແລ້ວນີ້ ຂຶ້ນທາງນີ້ເດ້ ສາລີຕາມຫຼັງນ້ອງເພິ່ນໄປພີ່ນ້ອງ. ກໍຄືນ້ຳນີ້ເປັນນ້ຳກິນເດ້ ເພິ່ນໃສ່ນ້ຳກະຕຸກ ໃສ່ອັນນັ້ນນີ້ ບາງຄົນກໍລົງມາ ບາງຄົນກໍຂຶ້ນໄປ. ນ້ອງຫຍັງກໍລືມແລ້ວຊື່ເພິ່ນນະ ໄປລະມືແມ່ໄປ. ນ້ອງແກດ ນ້ອງແກດພີ່ນ້ອງ. ຖ່າຍຍາກແລ້ວບັດນີ້ ມີສຽງເພງໃນໝູ່ບ້ານ ດົງໄມ້ເຈຍນະນີ້. ນັ້ນນະເຟນ ລູກສາວຫຼ້າ ລູກສາວຫຼ້າ ໂຕລຽວໂຕໄທ ລຽວ ລຽວ ຕິລະໝອງກັນນະພິມເນີ ຕອງເດີ. ບັນຍາກາດພີ່ນ້ອງບັດນີ້ ພີ່ນ້ອງບັດນີ້ ເອົາ ໄປເອົາທຸກມື້ຢູ່ນີ້ ພຸ້ນທາງຫຼັງເປັນເຊເດ້ ເພິ່ນກຽມບ່ອນເຮັດຄົວລະ. ຂຶ້ນໄປແລ້ວບາດນີ້ ເອົາ ເປັນຕຸກໆ ນີ້ຕຸກໜຶ່ງໜ້າຈະ 2 ໂລ ໂລກວ່າໆ ນະ ຕາມເບິ່ງນ້ຳໜັກນີ້ ເປັນນ້ຳກິນ. ອັນນີ້ກໍໄມ້ ໄມ້ເພິ່ນກຽມໝົດອັນນີ້. ເຊື່ອ ຕົວລົງໄມ່ເຊື່ອນີ້ ຕົວເຕລະ ອູ້ ລວຍອັນນີ້ເລີຍ. ປາໂທ້ ບາດນີ້ ເອົາ ລອດທາງນີ້ໄປ. ທາງໄປເຮືອນນ້ອງເພິ່ນ ທຸກຄົນ ໃສເນາະບາດນີ້ ເອົ້າ ທາງນີ້ ນີ້ຮອດເຮືອນແລ້ວບາດນີ້. ນີ້ເດ້ ໃກ້ກັບເຊ ທາງນັ້ນເຊເດ້. ນີ້ຂຶ້ນເຮືອນແລ້ວ. ເຮືອນນ້ອງແກດພີ່ນ້ອງ ຫາກໍຮູ້ຈັກເພິ່ນນີ້ເດ້ບາດນີ້. ນ້ຳກິນທີ່ເພິ່ນໄປເອົາໃນຈຸດນັ້ນ ຫຼາຍຜູ້ຫຼາຍຄົນທີ່ມາເອົາໃນຈຸດນັ້ນເດ້. ບັນຍາກາດນີ້ຄຶກຄື້ນແລ້ວກໍສວຍງາມ. ດຽວຊິລົງໄປທາງເຊກ່ອນພີ່ນ້ອງ. ທາງເຊນີ້ເພິ່ນກະກຽມໄມ້ຫຼາຍທ່ອນ ຫຼາຍອັນຫຼາຍທ່ອນ ເຫັນຢູ່ນີ້ໃນພາບນະ. ຄົນນ້ອງເພິ່ນກໍຂຶ້ນໄປແລ້ວນະ. ຕົວນີ້ກະປ໋ອງບົ່ມນີ້ ໂອ້ ບ້ານນີ້ມີກະປ໋ອງບົ່ມແບບນີ້ ໂຍມອາລູມີນຽມເດ້. ຈະເປັນເສດ ຫຼື ປືນ ຫຼື ບົ່ມເກົ່າຈາກເມື່ອກ່ອນນີ້ ເຫຼື້ອມ ຫຼື ມາບໆ ແລ້ວເພິ່ນຍັງໃຊ້ງານເດ້. ເພິ່ນຈະເອົາໄປບ່ອນເກືອໝູ ເກືອເປັດ ເກືອໄກ່ຂອງເພິ່ນອັນນີ້ ໜ້າຈະແມ່ນແລ້ວລະນີ້. ທາງນັ້ນເພິ່ນອັນນັ້ນເຂົ້າຢູ່ ເຄິ່ງເຂົ້າຢູ່ອັນນັ້ນ. ເອົາ ດຽວລົງໄປທີ່ເຊກ່ອນພີ່ນ້ອງ. ນ້ອງເພິ່ນກໍຂຶ້ນໄປໃນເຮືອນແລ້ວ. ເພິ່ນກໍຍັງຊິໄປເຮັດວຽກຕໍ່ຢູ່. ສາລີກໍຖາມໄປແລ້ວ ເພິ່ນຍັງຄາວຽກພີ່ນ້ອງເນາະ. ລົງໄປທີ່ເຊກ່ອນ. ຕົວນີ້ເປັນໄມ້ທີ່ເພິ່ນຈະສ້າງຄົວນີ້ ແມ່ນໝົດນີ້ ໄມ້ທີ່ເພິ່ນຈະສ້າງຄົວ. ອັນນີ້ກໍແມ່ນໝົດນີ້ ແມ່ນໝົດນີ້ ເພິ່ນກຽມໄວ້ແລ້ວນີ້ເດ້. ນີ້ ອັນທີ່ຫຼາຍໆອັນນີ້ແມ່ນໝົດນີ້ ແມ່ນໝົດນີ້. ຄົວເພິ່ນຈະສ້າງໃນຈຸດນັ້ນ ໃນກ້ອງອາດຈະຊູມໄປບໍ່ຮອດນະພີ່ນ້ອງ. ນີ້ກໍແມ່ນໝົດນີ້ ນີ້ກໍແມ່ນໝົດນີ້. ເປັນທ່ອນເປັນລຳໃຫຍ່ໆແບບນີ້. ຈຸດທີ່ເພິ່ນຈະສ້າງຄົວນະ ຈຸດນີ້ແຫຼະ ຢູ່ລຸ່ມພຸ້ນລະນີ້. ທາງນີ້ເນາະ ພອນເນາະ. ສາລີຢູ່ຈຸດນີ້ ອັນນີ້ຕະປູ ຫຼືວ່າເຫຼັກຕະປູທີ່ເພິ່ນກຽມສ້າງຄົວຕອກຈຸດສະພານ ຫຼືວ່າຄົວນັ້ນແຫຼະ. ຈຸດນີ້ຫຼາຍເກັດແລ້ວເດ້ເພິ່ນຊື້ນີ້. ປ້າ ຕົວນີ້ພີ່ນ້ອງ ຫຼາຍດອກເລີຍ ຕະປູແປດ ຕະປູຫຼາຍໆຢ່າງນະ ຕະປູ 10 ມີ 12 ມີຫົກ ມີຕະປູ 10 ຫຼາຍໆຢ່າງພີ່ນ້ອງ ຫຼາຍເກັດເລີຍ. ກຽມໄວ້ ໜ້າຈະພໍແລ້ວນີ້ ແຕ່ລະປີ ແຕ່ລະປີກໍປະມານນີ້ບໍ່? ກໍປະມານ ຈັກເກັດໝົດນີ້ນາຍ ອະນຸຍາດນຳ 22 ເກັດ 22 ເກັດ 26 ໂອ້ 26 ເກັດ. ເມື່ອກ່ອນກໍປະມານນີ້ເນາະ. ປີກ່ອນ ໂອ້ ແຕ່ຕ້ອງໃສ່ຕະປູ ເຊືອກເດ້ ພວກເຊືອກ ໃສ່ ອໍ ເຊືອກເຫຼັກພ້ອມ. ໂອ້ ໃສ່ລວດກໍຄືເຫຼັກພວກທີ່ມັດແລະຕອກເນາະ. ເຮົາບໍ່ໄດ້ເອົາ ເມື່ອກ່ອນກໍແບບນີ້ເນາະ. ໂອ້ ຄິດວ່າເອົາເຊືອກມາຈາກປ່າດອກ ບໍ່ມີເນາະ. ແຕ່ເກົ່າແມ່ນ ແຕ່ເກົ່າອີ່ຫຼີ ແຕ່ເກົ່າ ແຕ່ກີ້ແຕ່ກ່ອນ ເຮັດນີ້ ເອົາເຊືອກແຕ່ປ່າເລີຍ ແຕ່ປ່າແຕ່ບິດ ຕອນທີ່ບໍ່ມີຂາຍອັນນີ້. ຂາຍແລ້ວ ຂາຍແລ້ວ. ແຕ່ມັນຍາກເນາະຕອນນັ້ນ ບໍ່ມີທຶນຮອດເລີຍ. ໂອ້ ທຶນ ດຽວນີ້ວ່າ ເອົາອອກເງິນເນາະ ອອກອັນນັ້ນເນາະ. 60 ພັນ 60 ພັນ ຄົນໜຶ່ງ ຄົນໜຶ່ງ ຫຼືຄອບຄົວໜຶ່ງ ຄອບຄົວໜຶ່ງ 60 ພັນນະ ພ້ອມກັບໄມ້ພ້ອມໄດ້ບັດນີ້ເນາະ. ມີໄມ້ 6 ລ້ານກໍຊື້ຕະປູແລ້ວ. ໂອ້ ມີໄມ້ ມີອັນນັ້ນຫຼາຍໆຢ່າງນະ ອ້າຍເພິ່ນກໍບອກຕາມທີ່ສາລີ 26 ຫຼາຍຢ່າງໜ້ອຍເນາະ. ໄມ້ນີ້ນ້ອງເຫັນໄມ້ເປັນເສັ້ນນ້ອຍໆ ແລ້ວກໍໄມ້ໃຫຍ່ພ້ອມ ແມ່ນບໍ່? ແມ່ນ. ໄມ້ໄລ່ເດ້ ແມ່ນບໍ່? ໄມ້ໄລ່ ໄມ້ບົງ. ເຈົ້າ. ໂອ້ ມີທັງເງິນ ເທົ່າໃດກໍ 60 ຄອບຄົວໜຶ່ງຕ້ອງ 60 ພັນກີບ. ແມ່ນ. ແລ້ວກໍພ້ອມໄມ້ເສັ້ນ ໄມ້ກົມ. ໂອ້ ຄົນລະຈັກລຳບັດນີ້ອ້າຍ? ໄມ້ ໄມ້ກົມໃຫຍ່ ທັງໄມ້ໄລ່ເດ້ 86 86 ຕໍ່ຄອບຄົວໜຶ່ງ. 86 ລຳ ລວມທັງໄມ້ກົມທັງໄມ້ໄລ່ 86 ລຳ. ໄມ້ໄລ່ກໍເປັນໄມ້ເສັ້ນນ້ອຍ ແລ້ວໄມ້ກົມກໍເປັນໃຫຍ່ ສ່ຳແຂນສ່ຳຂາຂຶ້ນໄປ. ໄມ້ເປັນທັງໝົດເນາະ. ໂອ້ ນີ້ຄືວິທີການທີ່ເພິ່ນເຮັດ ແລະ ສ້າງໄມ້ ເອົາອອກທັງເງິນ ແລະ ໄມ້ ຕາມທີ່ເພິ່ນເອີ່ຍເຖິງ. ໂອ້ 80 ລຳພີ່ນ້ອງ ຕໍ່ຄອບຄົວໜຶ່ງ ສະແດງວ່າກຽມຕັ້ງແຕ່ທິດຫຼັງພຸ້ນແຫຼະເນາະນີ້ເນາະ. ເຈົ້າ. ເພື່ອຊິຄົບ ເພື່ອຊິນີ້ບໍ່ແມ່ນງ່າຍເດີທຸກຄົນນະ ການສ້າງຂົວ ຫຼືວ່າສະພານໄມ້ດັ່ງເດີມໃນຈຸດນີ້. ພຸ້ນແຫຼະ ສະຖານທີ່ເພິ່ນສ້າງນະ ບາງຄົນກໍເລີ່ມເອົາໄມ້ເອົາຫຍັງມາລົງໄດ້ບັດນີ້ ແຕ່ລະຄອບຄົວເອົາລົງມານີ້ໝົດເດ້. ຄັນມື້ອື່ນນີ້ເປັນມື້ເລີ່ມເຮັດນີ້ ເລີຍເຮັດແຕ່ເຊົ້າບໍ່ ໃຫ້ຕາມເບິ່ງແຕ່ເຊົ້າເນາະ. ເຊົ້າແລ້ວ ແຕ່ເຊົ້າ ແຕ່ 6 ໂມງ 6 ໂມງ 6 ໂມງ. ສິ່ງໜຶ່ງທີ່ນ້ອງຢາກຮູ້ ກ່ອນຊິເຮັດນີ້ ເຂົາເອີ້ນວ່າຈ້ຳອັນນັ້ນກ່ອນບໍ່? ພິທີ ບໍ່ໄດ້ຈ້ຳບໍ່? ແລ້ວ ແລ້ວຈຶ່ງຈ້ຳ. ໂອ້ ແນວນັ້ນ. ແລ້ວກໍຈັ່ງພິທີຈ້ຳ. ມີການກິນໝູ ກິນໄກ່ ກິນງົວບໍ່? ງົວ ໝູເນາະ. ໝູ ໝູ. ໂອ້ ແຕ່ລະປີຕ້ອງກິນໝູ. ໂອ້ ພີ່ນ້ອງກໍພໍໄດ້ຮູ້ໄດ້ເລື່ອງລາວທີ່ອ້າຍເພິ່ນບອກ. ໂອ້ ພີ່ນ້ອງ ເອົ້າ ຄວາມຍາວ 270 270 ແມັດ. ນີ້ຄວາມຍາວຂອງຂົວອັນນີ້ພີ່ນ້ອງນະ. ໂອ້ ເກືອບ 300 ໄດ້ຊະເນາະ. ເກືອບ 300 ແມັດເດ້ທຸກຄົນ ພາຍໃນມື້ດຽວ 270 ແມັດ. ມື້ດຽວເຮັດແລ້ວ. ປ້າ ພີ່ນ້ອງ ຖືວ່າແປກໄດ໋ ໂຕນີ້ແປກພໍສົມຄວນ. ມື້ດຽວນີ້ບໍ່ແມ່ນງ່າຍໆເດ້ພີ່ນ້ອງ ໃຊ້ເວລາ. ເຮັດເປັນກຸ່ມເນາະ. ເປັນກຸ່ມ ເປັນກຸ່ມເນາະ. ບ້ານເຮົານີ້ມີຢູ່ 100 ກວ່າຫຼັງຄາເຮືອນພຸ້ນລະເນາະ. ອັນນີ້ມີເລື່ອງໜຶ່ງທີ່ນ້ອງຢາກຮູ້ ກໍຄືຄອບຄົວໜຶ່ງນີ້ຈັກຄົນໄປເຮັດ? ຄົນໜຶ່ງ. ເຮົາບໍ່ວ່າສາມາດເຮັດໄດ້ ຄອບຄົວໜຶ່ງກໍສອງຄົນກໍເຮັດກໍໄດ້. ບໍ່ຈຳກັດໂຕນີ້. ຄັນວ່າຄອບຄົວໃດທີ່ມີຜູ້ຊາຍ ມີຄົນທີ່ເຮືອພະນະກຳລັງກໍເອົາໄປເຮັດໄດ້. ໄດ້. ບໍ່ຈຳກັດເນາະ. ມີຜູ້ຊາຍສອງສາມກໍມາເຮັດສອງສາມໄດ້. ເວລາມີເງິນກໍປັນຕາມເຂົາເຮັດນັ້ນແຫຼະ. ບັດຍາມເຂົາຂ້າມຂົວຂ້າມຫຍັງມາ ແລ້ວກໍເປັນລາຍໄດ້ຈາກໂຕນັ້ນ ກໍແບ່ງກັນນະບັດນີ້ເດ້. ແມ່ນ. ກໍຄືວ່າຫາລາຍໄດ້ ກໍແມ່ນພີ່ນ້ອງ ກໍຖືວ່າເປັນສະພານທີ່ເພິ່ນສັນຈອນໄປໃນເມືອງ ແລະ ຂ້າມໄປຂ້າມມາ. ບາງທີມີງານດອງງານບຸນບ້ານເຮົາ ກໍມີຄົນແຂກຄົນມາແຕ່ອື່ນ ຢາກມາຢາກຫຼິ້ນ ກໍຕ້ອງຄ່າຈ້າງອັນນັ້ນເນາະ. ໂອ້ ເຂົ້າໃຈແລ້ວບັດນີ້. ໂອເຄ ພີ່ນ້ອງ ຂອບໃຈອ້າຍເພິ່ນ ກໍພໍໄດ້ຮູ້ເລື່ອງລາວທີ່ເພິ່ນເລົ່າ ພີ່ນ້ອງ ກໍຄືພໍຊິເຂົ້າໃຈ. ຂົວນີ້ເປັນຂົວທີ່ເພິ່ນສັນຈອນໂດຍປະຊາຊົນ ຫຼືວ່າຄົນໃນໝູ່ບ້ານເພິ່ນເອງ ແລ້ວກໍຄົນມາແຕ່ອື່ນມາຫຼິ້ນມາທ່ຽວໄດ້ ກໍຖືຕ້ອງຜ່ານຂົວມາ ແລ້ວເພິ່ນຕ້ອງຈ່າຍເງິນຕາມອັນນັ້ນ ພີ່ນ້ອງເນາະ 10 10 20 20 ພັນກີບ ປະມານນັ້ນນະເນາະ. ໂອເຄ ພີ່ນ້ອງ ບັດນີ້ ເອົາ ຊົມຈຸດອື່ນ. ເອົາເປັນວ່າມື້ອື່ນນີ້ເປັນມື້ທີ່ສາລີເກັບພາບເຕັມທີ່ໃນວິດີໂອ. ມື້ນີ້ອາດຈະຖ່າຍໄດ້ບາງສ່ວນບາງຈຸດ. ສຳລັບຈຸດນີ້ ການບອກເລົ່າຂອງອ້າຍໆເພິ່ນ ເລື່ອງຕະປູ ເລື່ອງໄມ້ ຕາມທີ່ເອີ່ຍເຖິງປະມານນັ້ນລະພີ່ນ້ອງ. ດຽວຊິຕໍ່ໃນມື້ອື່ນ ແລະ ເກັບພາບໄປເລື້ອຍໆ ສຳລັບມື້ນີ້ ມື້ກຽມ. ເດີ ບັດນີ້ເດີ ເອົາ ຂອບໃຈໄດ້ເດີ ບັດນີ້ເດີ. ມື້ອື່ນດຽວເກັບພາບຢູ່ພຸ້ນລະ. ບັດນີ້ເຊືອກເຫຼັກ ເຊືອກລວດ ເພິ່ນຊິຕິດເດ້ ຕິດແລ້ວກໍຈະແບ່ງກັນເປັນກຸ່ມເດ້ ເຂົາມັດ ເຂົາແບ່ງກັນວຽກຕຳແໜ່ງ. ມື້ອື່ນນະພີ່ນ້ອງ ຈະເຈາະເລິກສຳລັບເລື່ອງນີ້. ອັນນີ້ກໍພໍໄດ້ເຫັນຂັ້ນຕອນເບື້ອງຫຼັງການກະກຽມຂອງເພິ່ນ ບໍ່ວ່າຈະເປັນເຊືອກ ຫຼື ຕະປູ ຫຼື ໄມ້ເສັ້ນຕ່າງໆນະພີ່ນ້ອງເນາະ ຕາມທີ່ເອີ່ຍເຖິງໃນຄລິບ ໃນຕົ້ນໆ ຫຼື ກາງຄລິບ ກາງຄລິບພີ່ນ້ອງ. ນີ້ເຂົາຕິດກັນແລ້ວບັດນີ້. ກະກຽມຫຼາຍໆຢ່າງພີ່ນ້ອງ. ອັນນີ້ກໍແມ່ນບໍ່ໄດ້ໄມ້ທີ່ເພິ່ນກຽມກັນໝົດອັນນີ້ ໄມ້ຈາກພື້ນປ່າເພິ່ນກຽມເຮັດຄົວນັ້ນແຫຼະ. ດຽວໄປເບິ່ງບ່ອນເຊກ່ອນ. ໂຕນີ້ກໍແມ່ນມາໄດ້ນີ້ ລຳທ່ອນໆນີ້ແມ່ນມາໄດ້ນີ້ ໄມ້ເພິ່ນກຽມສ້າງຄົວໝົດນີ້. ຖືວ່າຫຼາຍລຳ ຫຼາຍທ່ອນເຕີບພີ່ນ້ອງ ໃນເສັ້ນທາງອັນນີ້ນະ. ນີ້ແມ່ນໝົດນີ້ ໂຕນີ້ກໍແມ່ນໝົດນີ້ ແມ່ນໝົດນີ້ ຫຼາຍລຳຫຼາຍທ່ອນພີ່ນ້ອງ. ນີ້ກໍແມ່ນໝົດນີ້ ເພິ່ນກຽມໄວ້ ແລ້ວກໍທາງນີ້ກໍແມ່ນໝົດນີ້ ຫຼາຍລຳເລີຍ ເພິ່ນກຽມໄມ້ຈາກທຳມະຊາດ ເພິ່ນເອົາອອກ ແຕ່ລະຄອບຄົວນະ ເປັນເສັ້ນເປັນທ່ອນນະ ເພິ່ນແບ່ງກັນຕັດ ແລ້ວກໍມາຮ່ວມກັນ ແລ້ວກ່ອນຊິເອົາໄປສ້າງຂົວສະພານ. ຈຸດທີ່ເຂົາຈະສ້າງສະພານກໍຄືຈຸດນັ້ນນະພີ່ນ້ອງນະ ນີ້ໆ ຈຸດຫີນນີ້ລະນີ້. ເລີ່ມໝົດລະດູຝົນແລ້ວນີ້ ແມ່ນໝົດນີ້ ກອງສາກລາບນີ້ແມ່ນໄມ້ໝົດນີ້ ໄມ້ໝົດນີ້ ເພິ່ນກຽມກັນນີ້ ກ່ອນຊິເອົາໄປສ້າງຂົວ. ແມ່ນໝົດນີ້ ກ່ອນຊິເອົາໄປສ້າງສະພານ ຫຼືວ່າຂົວນີ້ ຕ້ອງກຽມກັນແບບນີ້ກ່ອນ. ມື້ອື່ນເປັນມື້ເຮັດເດີພີ່ນ້ອງເດີ. ມື້ນີ້ນີ້ເປັນມື້ທີ່ເພິ່ນກະກຽມໄມ້ ໂດຍສະເພາະໄມ້ທີ່ເພິ່ນຕັດມາຈາກປ່າ ແລ້ວເພິ່ນມາກອງໄວ້ໃນນີ້. ແຕ່ລະຄອບຄົວນະ ເພິ່ນຈະແບ່ງກັນເປັນກຸ່ມ ເປັນກຸ່ມແບບນັ້ນໄດ໋. ຕາມທີ່ສະລີໄດ້ຮູ້ມາ ຖາມໝູ່ເພື່ອນ ອັນນີ້ດຶງສາຍພຽກນີ້ ໜ້າຈະເປັນຈຸດໃຈກາງສະພານແລ້ວນີ້ ທີ່ເຂົາເຄີຍເຮັດມາຫຼາຍປີ ກໍຈຸດນີ້ລະນີ້ ມັນມີສາຍຢູ່ໄດ໋ນີ້ ເພິ່ນມັດກັບຫຼັກ ມັດກັບຫຼັກເສົານີ້ ເພິ່ນຈະດຶງໄປທາງພຸ້ນ. ອັນນີ້ໜ້າຈະເກືອບ 200 ເມັດນະ ຕາມເບິ່ງນະ ຄວາມຍາວ 200 ຫຼືເກືອບ 300 ຕາມເບິ່ງອັນນີ້ນະ ຄວາມກວ້າງ. ເອົາໄມ້ຍົກຂຶ້ນແບບນັ້ນນະ ເປັນຫີນພ້ອມ. ປີນີ້ໜ້າຈະເປັນປີສຸດທ້າຍທີ່ເພິ່ນສ້າງຂົວແບບນີ້ພີ່ນ້ອງ. ຖ້າວ່າປີຕໍ່ໄປນີ້ຈະມີສະພານ ທີ່ເພິ່ນສ້າງສະພານໂດຍປູນ ແລະ ຊີມັງທາງລຸ່ມນະ. ຄັນຖ້າວ່າແລ້ວໂຕນັ້ນນະ ສະພານຈຸດນີ້ປີຕໍ່ໄປເພິ່ນໜ້າຈະບໍ່ໄດ້ສ້າງແລ້ວລະພີ່ນ້ອງເນາະ ເນື່ອງຈາກວ່າມີການປັບປ່ຽນ ແລະ ປະປ່ຽນກັນໄປ. ເພິ່ນພັດທະນາຂຶ້ນ ແລ້ວກໍແບບນັ້ນເປັນສະພານມາດຕະຖານ ແລ້ວເພິ່ນກໍຈະບໍ່ເຮັດແລ້ວລະ ສະພານໃໝ່ໃນຈຸດນີ້ ເປັນປີສຸດທ້າຍທີ່ເພິ່ນເຮັດໃນແບບນີ້ ທີ່ມີໂອກາດໄດ້ຖ່າຍ ສະລີກໍຖືວ່າໄດ້ເຫັນເບື້ອງຫຼັງເນາະພີ່ນ້ອງເດີ. ມື້ນີ້ມື້ກຽມ. ອັນນີ້ອ້າຍເພິ່ນກຳລັງເອົາມາໄດ້ເອົາລົງໄດ້ແມ່ນກຽມ ມື້ອື່ນເປັນມື້ເຮັດ ເພິ່ນກໍກະກຽມຫຼາຍໆຢ່າງພີ່ນ້ອງເນາະ. ໂອ້ ກຽມແບບນີ້ເນາະອ້າຍເນາະ. ອັນນີ້ຂອງເຈົ້າບໍ່ອ້າຍ ໄມ້ເຈົ້າ? ໂອ້ ເພິ່ນກຽມໄວ້ພີ່ນ້ອງ. ອະນຸຍາດນຳອ້າຍ ນ້ອງອະນຸຍາດຖາມນຳ ອັນໄມ້ໃຫຍ່ແບບນີ້ນະ ເຮືອນໜຶ່ງມີຈັກລຳ? ຄອບຄົວໜຶ່ງ 10 ປາຍເນາະ. ໂອ້ ມັນມີໄມ້ນ້ອຍນຳເນາະ ໄມ້ເສັ້ນໄມ້ນ້ອຍ ຖືວ່າອົງປະກອບຫຼາຍຢ່າງເພື່ອຊິເກີດຂຶ້ນຄົວ. ມື້ອື່ນເປັນມື້ສ້າງເນາະອ້າຍເນາະ. ເພິ່ນໃສ່ລໍ້ຢ່າງດີນະ ເພິ່ນມາໄວ້ມາວາງໃນຈຸດນີ້ ແຕ່ລະຄອບຄົວມາກອງໃນຈຸດນີ້ ກ່ອນທີ່ເອົາໄປເຮັດກໍເອົາລົງງ່າຍນະພີ່ນ້ອງນະ. ຂະນະທີ່ບາງເຮືອນກໍຍັງຢູ່ໃນບ້ານ ບາງຄົນນະ ບາງຄົນກໍເລີ່ມເອົາມານີ້ແລ້ວ. ສຳລັບມື້ນີ້ ມື້ນີ້ເປັນມື້ວັນທິດເດ້ພີ່ນ້ອງ ວັນທິດ ມື້ວັນທິດ ຫຼື ວັນຈັນນະ ເພິ່ນຈະສ້າງຄົວໃນຈຸດນີ້. ນີ້ແຫຼະ ເບື້ອງຫຼັງການທຳງານຂອງເພິ່ນ ໄມ້ນີ້ຫຼາຍລຳເດ້. ລີມາໃນຮ້ານນີ້ ຊື້ຂອງກິນ. ໂອ້ ໃນຮ້ານນີ້ມີຂາຍເຄື່ອງຂອງຄົບເດ້ ບໍລິການນະ ມີທັງຂາຍຫຍັງນີ້ ເຂົ້າໜົມເຂົ້າຕົ້ມໄກ່. ອັນນີ້ລູກລາວ ອ້າຍຊື້ເປັບຊີລອຍ ໂຕນີ້ບໍ່? ແມ່ນ. ອ່ະ ລອຍ ອ່ະ ນີ້ 100,000 ທອນເທົ່າໃດ ທອນໃຫ້ອ້າຍເດີ. ນີ້ພີ່ນ້ອງ ຊື້ເປັບຊີ ນີ້ ສາລີບໍ່ໄດ້ໂຄສະນາເດ້ ສາລີມັກເດ້ໂຕນີ້. ມີຂອງກິນຂອງຢູ່ ເພິ່ນຂາຍຫຼາຍຢ່າງຢູ່ໃນນີ້ເດ້. ມີທັງພືດຜັກ ທາງນີ້ອາຫານ ມີປີ້ງພ້ອມເນາະອ້າຍເນາະ. ປ້າ ກໍຄືວ່າຕາມເບິ່ງນີ້ຮ້ານອ້າຍດຽວ ຮ້ານຜູ້ດຽວນີ້ໄດ້ຂາຍແບບນີ້ເນາະ. ແມ່ນ ມີຜັກ ມີກະຫຼ່ຳປີນີ້ ຊື້ມາແຕ່ເມືອງນີ້ ຕາມເບິ່ງນີ້. ພີ່ນ້ອງເອີຍ ມີປີ້ງໄກ່ພ້ອມແລ້ວນະ ປີ້ງໄກ່ນະ ຄົບເລີຍບໍລິການ. ຖ້າວ່າມີການຢາກເຂົ້າ ກໍຖືວ່າກິນຢູ່ນີ້ໄດ້. ເພິ່ນຂາຍມີຕູ້ແຊ່ພ້ອມເດ້ ບ້ານນີ້ມີໄຟຟ້າ ມີຂະໜົມ ມີນ້ຳສະຫົວ ໂອ້ ຄົບເລີຍອຸປະກອນອຳນວຍໃນໝູ່ບ້ານພີ່ນ້ອງ. ມີຮ້ານພໍ່ຄ້າເພິ່ນຂາຍເຄື່ອງຫຼາຍໆຢ່າງໃນຈຸດນີ້. ໂອ້ ອັນນັ້ນເປັນເຮືອໂຍມອາລູມີນຽມດັ້ງເດີມໃນລຳໃຫຍ່ເລີຍນະ ເພິ່ນບໍ່ໄດ້ໃຊ້ງານເລີຍ ເພິ່ນເອົາຂຶ້ນມາໄວ້ໃນຈຸດນີ້. ທາງນັ້ນເພິ່ນອັນນັ້ນເຂົ້າຢູ່ພີ່ນ້ອງ ເຄິ່ງເຂົ້າ ເປັນອີກໜຶ່ງວິຖີຊີວິດນະ ລະດູຕຳເຂົ້າ ແລ້ວກໍເພິ່ນກໍເຮັດໃນແບບນັ້ນ ກ່ອນຊິເອົາໄປກິນໄປໜຶ້ງຕ່າງໆ ພີ່ນ້ອງ ເຂົ້າໜຽວ ເຂົ້າສານ. ບັນຍາກາດໃນໝູ່ບ້ານສວຍງາມເລີຍພີ່ນ້ອງ ອົບອຸ່ນ ຕົ້ນພ້າວຕົ້ນມ່ວງ ສາຍໄຟຟ້າ ເຮືອນຊານບ້ານຊ່ອງຊົງບູຮານ ແລະ ທັນສະໄໝປະປົນກັນໄປ ເຮືອນສີ່ ເຮືອນແປດ ເຮືອນບູຮານດັ້ງເດີມ ຫຼັງຄາ ຝາເຮືອນ ຝາໄມ້ເຫຍ ຝາກະແຕະ ປະສົມປະສານພີ່ນ້ອງບ້ານນີ້. ຂຶ້ນມາຈາກເຊແລ້ວມາພໍ້ອັນນີ້ອີກພີ່ນ້ອງ ອັນນີ້ຊາວບ້ານເພິ່ນສິ້ນເດ້ ສິ້ນ ຫຼືວ່າຜ້າໄໝທີ່ເພິ່ນຕຳ ລວດລາຍນີ້ງາມໆ ພີ່ນ້ອງ. ໝູ່ບ້ານເຂດນີ້ຈະຕຳຫຼາຍກວ່າເຂດບ້ານສາລີ ເຂົານິຍົມຕຳຕົວນີ້ ບາງຄົນເອົາໄປຂາຍ ບາງຄົນເອົາໄປໃຊ້ເອງ ງາມລວດລາຍ. ອັນນີ້ກໍເປັນອັນໜຶ່ງທີ່ເພິ່ນໄປຈັບປາ ສອນປາໄດ້ທຸກຄົນເອີຍ. ພາສາຊົນເຜົ່າ ເຜົ່າມັງກອງເອີ້ນວ່າອະນົວະ ຈັບກຸ້ງນ້ອຍ ຈັບປານ້ອຍ. ໂຕນີ້ເຂົາໄປສອນໃນຫ້ວຍໃນເຊຕ່າງໆ ເຂົາເອົາໂຕນີ້ໄປໃຊ້ງານ. ວຽກໂຕນີ້ເປັນຜູ້ຍິງທີ່ເປັນຄົນທີ່ຈັບໂຕນີ້ໄດ້ ຫຼືວ່າເອົາໄປສອນໄດ້. ລຳຫ້ວຍ ລຳຮ່ອງນ້ອຍໆ ເພິ່ນຈະເອົາໄປໃຊ້ງານ ສອນປາ ສອນກຸ້ງນ້ອຍ ຫຸກປວກກໍໄດ້. ໂຕນີ້ເປັນວິທີຊາວບ້ານຫາກິນພື້ນບ້ານທີ່ເພິ່ນປະດິດຂຶ້ນມາເອົາເອງ ແລະ ສານເອງໂຕນີ້. ຂຶ້ນມາຈຸດນີ້ອີກພີ່ນ້ອງ ບັດນີ້ສາລີ ເມື່ອກີ້ກໍຖ່າຍທຳໃນຈຸດທີ່ເພິ່ນກະກຽມ ແລ້ວກໍເກັບພາບບັນຍາກາດໃນໝູ່ບ້ານໄປນຳພີ່ນ້ອງ. ນີ້ອ້າຍເພິ່ນກໍຕັດໄມ້ ອັນນີ້ໜ້າຈະເຮັດຫຍັງນໍ? ສະບາຍດີເດີອ້າຍເດີ. ເຮັດຫຍັງນໍອັນນີ້ນໍ? ອັນນີ້ກໍເຮັດຄົວບໍ່? ໃຊ່ ອັນນີ້ບໍ່? ເຮືອນອັນນີ້ນະ. ແມ່ນລະ. ໂອ້ ເລົ້າເຂົ້າ ເລົ້າເຂົ້າ. ໂອ້ ບ່ອນເກັບເຂົ້າເພິ່ນໄດ໋. ເພິ່ນຊິສານອັນຜ້າໂຕນີ້ ຕາມເບິ່ງແມ່ນລະພີ່ນ້ອງ. ນີ້ເພິ່ນສານຜ້າ. ໂອ້ ເພິ່ນປາດອັນນີ້ເນາະ. ແມ່ນ ເອົາມີດເອົາຜ້າປາດຕົ້ມໆເລີຍພີ່ນ້ອງ. ໂອ້ ນ້ຳອອກພ້ອມ. ອັນນີ້ໄມ້ຟາງໃນຕາມເບິ່ງນະທຸກຄົນ. ແມ່ນລະ ໄມ້ຟາງ. ໂອ້ ເພິ່ນຕັດແລ້ວເພິ່ນຈະຜ່າໆເປັນແຜ່ນແລ້ວມາສານ. ອັນນີ້ເພິ່ນຕາກແຫ້ງໄວ້ກ່ອນຊິເອົາໄປສານ. ໂອ້ ອີກຝັ່ງໜຶ່ງກໍກະກຽມເລື່ອງໄມ້ສະພານຄົວໄມ້. ເອົາ ບັດນີ້ໄປກ່ອນໄດ້ເດີ ບັດນີ້ເດີ ພໍເກັບພາບເຫັນ. ຜ່ານມາທາງນີ້ພີ່ນ້ອງ. ນີ້ເບື້ອງຫຼັງການທຳງານຫຼາຍໆຢ່າງພີ່ນ້ອງໃນໝູ່ບ້ານ. ອັນນີ້ຄືໄມ້ໄລ່ທີ່ເພິ່ນກຽມ ອັນນີ້ໜ້າຈະເປັນໄມ້ອ້າຍເພິ່ນບໍ່? ເພິ່ນກຽມມາໄປສ້າງຄົວແລ້ວນີ້. ຄວາມກວ້າງນີ້ລະນີ້ ຄວາມກວ້າງຄົວ ເຂົາວ່າແລ້ວລະ ສ່ຳນີ້ລະພີ່ນ້ອງ. ປະມານນັອດອີຕອກອີເຕັນນີ້ລົ້ມ ແລະ ເຂົ້າໄປໄດ້ອອກໄປໄດ້ຢູ່. ແໝ ພີ່ນ້ອງເນາະ ສຳລັບໄມ້ໄລ່ 80 ລຳ. ເຫັນອ້າຍຄົນໜຶ່ງເວົ້າວ່າ ຜູ້ໃຫຍ່ໃນໝູ່ບ້ານເພິ່ນວ່າ 80 ລຳຕໍ່ຄອບຄົວ ແລະກະເງິນ 60,000 ກີບ ສຳລັບການໃຊ້ຈ່າຍ ແລະ ເອົາອອກທຶນຕ່າງໆ ທີ່ກຽມສັ່ງຈອນສ້າງຄົວ. ຫຼາຍໆຢ່າງພີ່ນ້ອງເອີຍ ເຖິງໃຫ້ FC ໄດ້ຊົມ. ນີ້ຄືບັນຍາກາດໃນໝູ່ບ້ານແກ້ງອາລ່ອງ ທີ່ສາລີເກັບພາບຕໍ່ເນື່ອງບັນຍາກາດພີ່ນ້ອງເນາະ. ເອີຍເຖິງເລື່ອງຄົວ ແລ້ວກໍເກັບພາບໃນໝູ່ບ້ານໄປນຳ ຫຼາຍຕໍ່ຫຼາຍຢ່າງ ຫຼາຍໆຈຸດ ເລື່ອງລາວທີ່ເກີດຂຶ້ນໃນວິດີໂອນີ້ພີ່ນ້ອງ. ເຂດນີ້ວິຖີຊີວິດນີ້ຖືວ່າ ໂອ້ ສຸດຍອດບັນຍາກາດນະພີ່ນ້ອງ. ບັນຍາກາດທຸກຄົນ ສວຍງາມເດ້. ໂຕນີ້ຄົກຕຳເຂົ້າພ້ອມກັບກີ້ຕຳຜ້າຕຳສິ້ນ. ທາງນີ້ໂຮງສີເຮືອນຊານບ້ານຊ່ອງຂອງເພິ່ນ ຄົກຕຳເຂົ້າໄມ້ ໂຕນັ້ນປູນ ໂຕນີ້ໄມ້ ປະສົມປະສານໃນຈຸດນີ້ພີ່ນ້ອງ. ອັນນີ້ສິ້ນທີ່ເພິ່ນເຮັດຂຶ້ນມາ ກໍຄືເຂົາເອີ້ນວ່າສິ້ນ ໜ້າຈະແມ່ນສິ້ນຈຸກເດ້ໂຕນີ້ເດ້. ລວດລາຍນີ້ງາມພີ່ນ້ອງ ເຮັດຂຶ້ນມາເອງ ໄວ້ໃຊ້ໄວ້ອັນນັ້ນເອງ. ກີ້ ໂຕນີ້ໂຮງສີ ກະພຸຍເກົ່າດັ້ງເດີມ ມັນຈະເປັນຖັງນ້ຳມັນຈາກເມື່ອກ່ອນນະ ໂຕນັ້ນ. ອັນນີ້ໂຮງສີ ໂຮງບົດເຂົ້າ ຈາກເຂົ້າເປືອກກາຍເປັນເມັດເຂົ້າສານ ຈາກເຂົ້າສານກາຍເປັນເຂົ້າທີ່ສາມາດໜຶ້ງ ແລະ ກິນໄດ້ ຄືອອກມາເປັນເມັດເຂົ້າໜຽວ ພີ່ນ້ອງເນາະ. ນີ້ແຫຼະຂອງເຖົ້າເພິ່ນ. ເຖົ້າ ອະນຸຍາດນຳອາຍະ ດຽວຖາມພາສາຊົນເຜົ່າ. ອັນນີ້ເສັ້ນຈຸກບໍ່? ໂອ້ ເຈົ້າເຮັດບໍ່? ໂອ້ ໂອເຄ ໂອເຄ ເຖົ້າເພິ່ນເປັນຄົນເຮັດນະ ສິ້ນຈຸກ ຫຼືວ່າສິ້ນ ພີ່ນ້ອງ. ດຽວເກັບພາບຝັ່ງນີ້ນຳ ສວຍງາມ. ຕົວນີ້ຟືນໄຟນີ້ ເຮືອນເພິ່ນ ຫຼັງຄາ ຫຼືວ່າຝາເຮືອນເພິ່ນນີ້ຍັງເປັນແບບດັ້ງເດີມ. ອັນນີ້ຟືນດັງໄຟເດ້ ຟືນດັງໄຟທີ່ເພິ່ນກຽມດັງໄຟໄວ້ໃນຍາມທີ່ຈຳເປັນ ແລະ ຕ້ອງການເອົາໄປຖາກເອົາຄວັນ ເອົາມີດຕ່າງໆ ມາດັງໄຟ ເກັບໄວ້ໃນຍາມລະດູຝົນກໍສາມາດເອົາໃຊ້ໄດ້ຕົວນີ້. ບ້ານໃຫຍ່ກວ້າງພີ່ນ້ອງ 100 ກວ່າຫຼັງຄາເຮືອນສຳລັບບ້ານນີ້ ບ້ານໃຫຍ່ເດ້. ມັນຫຍັງອັນນີ້ ຈັນໄຊ ໂຕດັກປາເດ້ພີ່ນ້ອງ. ອັນນີ້ເພິ່ນເອົາໄວ້ໃນຈຸດນີ້ ຄັນຮອດລະດູການນະ ເພິ່ນໜ້າຈະໄປເອົາໃສ່ເດ້. ໃນເພິ່ນຫາກເຮັດແລ້ວ ຕາມເບິ່ງນີ້ ເພິ່ນຮູດໄຜ່ຢ່າງດີນີ້ ໃສ່ ປາເຂົ້າມາທາງນີ້ ເກົ່າ ປາເຂົ້າມາທາງນີ້ ຫຼາຍອັນນະ ຢູ່ນີ້ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າອັນ 10 ອັນພີ່ນ້ອງ. ໃນຈຸດນີ້ ເພິ່ນກຽມກັບດັກຈັບປາຂອງເພິ່ນ ວິຖີຫາກິນຂອງຊາວບ້ານອີກຈຸດໜຶ່ງ. ນີ້ບັນຍາກາດໃນໝູ່ບ້ານຝັ່ງນີ້ ສວຍງາມຍາມແລງ ຕາເວັນເລີ່ມທໍ້ຖອຍ ແລະ ດັບລົງ ໃນເວລາເຢັນໆ ຄ່ຳໆ ພີ່ນ້ອງ. ເພິ່ນເຮັດຫຍັງເນາະອ້າຍ? ສະບາຍດີເດີ. ອັນນີ້ກໍໄມ້ຂົວເພິ່ນບໍ່ນີ້? ແມ່ນແລ້ວ. ເພິ່ນກຽມຊິສ້າງຂົວສະພານພຸ້ນແຫຼະ ອັນນີ້ກໍ ອັນນີ້ກໍແມ່ນບໍ່? ອັນຫຍັງອັນນີ້? ອໍ ນີ້ຈະເຮັດເບັດ. ອໍ ເຮັດເບັດ ຄັນເບັດ. ໂອ້ ຄັນເບັດ ໃສ່ເບັດ ຈັບປາພີ່ນ້ອງ ອັນນີ້. ໂອ້ ຕົວນັ້ນໄມ້ຈະເອົາໄປສ້າງຂົວຄືກັນເດ້ ສຳລັບຈຸດນີ້. ໂອ້ ສວຍງາມເນາະ ບ້ານເຢັນສະບາຍ ງຽບສະຫງົບ ພ້ອມດ້ວຍສຽງງົວສຽງຄວາຍ ສັດລ້ຽງຂອງຊາວບ້ານພີ່ນ້ອງ. ໂອ້ຍ ທາງນີ້ນຳ ຕົ້ນຟ້າວ ເສົາໄຟຟ້າ ສວຍງາມຍາມແລງ ສວຍງາມຍາມເຢັນ. ເຮືອນຫຼັງນີ້ກໍທາສີຢ່າງດີເລີຍ ສວຍງາມ ທັນສະໄໝ. ສວຍງາມ ສວຍງາມພີ່ນ້ອງ ບັນຍາກາດນີ້ໃນໝູ່ບ້ານ ຫຼືວ່າໃຈກາງໝູ່ບ້ານທີ່ສາລີຢູ່ຕອນນີ້. ໂອ້ຍ ຄວາມພິເສດໃນໝູ່ບ້ານກໍຄືມີຄວາມງຽບພີ່ນ້ອງ. ໂດຍ ຕານໂດນີ້ ລະຄືເຈົ້າດອຍແກດ ເພິ່ນເຮັດອຸປະກອນເພິ່ນ. ໂອ້ ເຂົາຂູດໄມ້ ອັນນີ້ໄມ້ຟາງນະຕົວນີ້. ອໍ ໂດຍ ເພິ່ນວ່າມັດເຂົ້ານ້ອຍໆເດ້ ເພິ່ນວ່າ. ໄປເນາະ ໜາວເນາະເອື້ອຍເນາະ ສະແງດ ສະແງດແຮງ ອຸ້ຍ ຕະເວັນແຕ່ລະກາຍເມື່ອຍ. ໂອ້ ໂດຍ ເອົາ ນັ່ງປີ້ງໄຟວ່າຊັ້ນ ບັນຍາກາດ. ອຸ້ຍ ເຮືອນນີ້ມຸງຫຍ້າແລ້ວນີ້ ຍັງ ເພິ່ນຫາກເຮັດໃໝ່ໆໄດ້ແລ້ວເດ້ ໃຫ້ຕາມເບິ່ງເດີ. ຫາກະແລ້ວໃໝ່ໆຕົວນີ້. ດຽວເກັບພາບຕໍ່ເນື່ອງພີ່ນ້ອງ. ສວຍງາມພີ່ນ້ອງ ບັນຍາກາດອົບອຸ່ນ ພ້ອມກັບສຽງສັດລ້ຽງກະດຸງກຸງກິງພີ່ນ້ອງ. ສວຍງາມທຳມະຊາດຍາມແລງ ວິຖີຊີວິດທີ່ ສປປ ລາວ ຈຸດນີ້ ກໍເປັນເຮືອນໄມ້ ເຮືອນເກົ່າແກ່ດັ້ງເດີມ. ຊົງນີ້ ສັງເກດຈາກຊົງນີ້ ເປັນຝາເຮືອນທີ່ເພິ່ນເຮັດມານານຫຼາຍປີແລ້ວລະ ຕາມໃນພາບນີ້. ສວຍງາມ ເປັນດັ້ງເດີມ. ເຄື່ອງປູກຂອງຊາວບ້ານທີ່ເຮັດ ເພິ່ນປູກຕົ້ນບັກຫຸ່ງ ມີສວນເດ້ ປູກຜັກໄວ້ກິນໄວ້ໃຊ້ນີ້ ຂີງ ຂ່າ ຫຼາຍໆຢ່າງເພິ່ນປູກນີ້. ຄວາມເປັນອຸດົມສົມບູນໃນໝູ່ບ້ານລາວ ເຂດຊົນນະບົດ ພີ່ນ້ອງເນາະ. ຍ່າງມາໂຊນນີ້ ນີ້ມາພໍ້ຈຸດນີ້ ເຖົ້າເພິ່ນກຳລັງຕຳຜ້າຕຳສິ້ນເດ້ຕົວນີ້. ລວດລາຍທີ່ວ່າງາມໆ ເມື່ອຕົ້ນຄລິບສາລີມາພໍ້ນີ້ ກັບມາອີກເທື່ອໜຶ່ງ ພໍດີເຫັນເພິ່ນກຳລັງເຮັດເລີຍ ອັນນີ້ ໂອ້ ແນວນີ້ເນາະ. ໂອ້ ປະມານຈັກມື້ຈຶ່ງແລ້ວນີ້ ຖ້າຮອດບໍ່ ເດືອນໜຶ່ງ ເດືອນໜຶ່ງ ເຊື່ອບໍ່? ຮອດປີກ່ອນ. ໂອ້ ຮອດປີພຸ້ນ. ໂອ້ ປາ ບໍ່ໄຫວ ບໍ່ໄຫວ ເຮັດວຽກເນາະ ຖ້າເນາະ ວຽກອື່ນນຳເນາະ. ໂດຍໆ ນີ້ເດ້ ເພິ່ນວ່າເປັນປີພຸ້ນ. ໂດຍໆ ເອົາ ອອກໄປກ່ອນພີ່ນ້ອງ. ຈຸດນີ້ເພິ່ນເຮັດແບບນີ້ ກໍຄືສານຜ້າສານສິ້ນແບບນີ້. ໂຕນີ້ເພິ່ນປູກຜັກກະປັງບົມ ໂຕນີ້ຍັງເປັນສີແບບໃໝ່ເລີຍນະ. ບາງບ້ານທີ່ສາລີເຄີຍເຈີນະ ກໍຄືແຕກຕ່າງກັນໄປ ແຕ່ວ່າຈຸດນີ້ນີ້ ໂອ້ ສີຍັງຫຼົງເຫຼືອແບບສີເກົ່າຍັງມີຢູ່ສອງອັນນະ ສອງອັນນີ້ຈະເປັນລູກໜຶ່ງ ລູກບົມພີ່ນ້ອງ. ດຽວຂຶ້ນໄປກ່ອນ. ນີ້ເດ້ ເພິ່ນປູກຜັກ ກໍສາມາດໃຊ້ງານໃນຍາມຈຳເປັນ ກໍຄືພືດຜັກທີ່ປູກຂຶ້ນມາເອງ ແລະ ໄວ້ໃຊ້ໄວ້ກິນໃນຍາມທີ່ຈຳເປັນ ລະດູຝົນ ຫຼື ລະດູແດດ ກໍສາມາດເອົາຈຸດນີ້ໄປກິນໄດ້. ເພິ່ນຄ້ຳໄມ້ໂຕນີ້ຄັກແນ່ເດ້. ອັນນີ້ໜ້າຈະມີນ້ຳໜັກເຕີບ ແຕ່ວ່າຄວາມໜານີ້ກໍບໍ່ຄ່ອຍໜາປານໃດ ແຕ່ຍັງຫຼົງເຫຼືອໃຫ້ເຫັນນະ. ບາງບ້ານນີ້ຈະເປັນຂີ້ໝ້ຽງກິນ ອັນນັ້ນກິນໝົດແລ້ວ ແຕ່ວ່ານີ້ຍັງຫຼົງເຫຼືອແບບເປັນ ມີຮອດໂຕໜັງສືພ້ອມ ອັນນີ້ຍັງມີຢູ່ເດ້. ເສດສີຍັງໃໝ່ໆຢູ່ເລີຍ ສີນີ້. ໂອ້ ເຂດນີ້ພີ່ນ້ອງ ພົບເຈີໃນຈຸດນີ້ ເພິ່ນກຳລັງອັນນີ້ຕຳຂີ້ກຽບ ຂີ້ກຽບ ຂີ້ແກບນີ້ ເພິ່ນຕຳເອົາໄປເກືອໝູນະ ຕາມເບິ່ງອັນນີ້ພີ່ນ້ອງ. ເພິ່ນພັດເຄິ່ງ ມັນເລືອກແມ່ນງາມໆ ນ້ອຍໆ ອອກມາ. ພົບ ໂດຍ ນີ້ລະ ເກືອໝູເກືອເປັດວ່າຊັ້ນ. ໂອ້ ໂດຍໆ ພົບພໍ້ຫຼາຍຢ່າງ ກິດຈະກຳທີ່ສາມາດພົບເຈີໃນຊ່ວງເວລາຄ່ຳໆ ປະມານນີ້ພີ່ນ້ອງເນາະ ໃນໝູ່ບ້ານແຫ່ງນີ້. ຊົມຈຸດອື່ນໆໄປນຳພີ່ນ້ອງ. ບັດນີ້ ບັນຍາກາດຝັ່ງນີ້ກໍຖືວ່າ ໂອ້ຍ ສວຍງາມພີ່ນ້ອງ. ເຮືອນທາງຫຼັງນີ້ເປັນປ່າເລີຍເດ້ພີ່ນ້ອງ. ເຈົ້າຂອງເຮືອນຫຼັງນີ້ຢູ່ບໍ່ນໍ? ມາເຫັນອັນນີ້ເພິ່ນນີ້ ກະບົງກະຍັງທີ່ເພິ່ນສານນີ້ງາມໆ. ເຈົ້າຂອງຢູ່ບໍ່ນໍ? ຜູ້ໃດຢູ່ນໍ? ອະນຸຍາດເບິ່ງໂຕນີ້ເດີ ນີ້ເດີ ງາມ. ໂອ້ຍ ພີ່ນ້ອງເອີຍ ເພິ່ນສານໂຕນີ້ ໜ້າຈະເອົາໄປໃສ່ເຂົ້າໄດ້ນີ້ ງາມໆ ລວດລາຍນີ້. ງາມເລີຍພີ່ນ້ອງ ສວຍງາມເລີຍ. ເພິ່ນສານຂຶ້ນມາຫຼາຍອັນນະນີ້ເດ້. ໂອ້ ທາງນີ້ຄອກງົວຄອກຄວາຍ ງົວເພິ່ນຂັງທາງນີ້ເດ້ພີ່ນ້ອງນີ້. ສັດລ້ຽງຂອງເພິ່ນນີ້ ຫຼັງບ້ານນີ້ ເພິ່ນມາປ່ອຍມາຂັງໃນຈຸດນີ້. ງົວສັດລ້ຽງທາງພຸ້ນກໍແມ່ນນະ ຫຼາຍບ່ອນເລີຍ. ນີ້ແຫຼະວິຖີຊີວິດຊາວບ້ານ ສັດລ້ຽງ ແລະ ຜູ້ຄົນກໍຈະຢູ່ອີກແບບໜຶ່ງ ແລະກໍສັດລ້ຽງຢູ່ອີກບ່ອນໜຶ່ງ. ນີ້ເດ້ ບ້ານຢູ່ລຽບໆໄປຕາມນີ້ ເປັນປ່າ ເປັນເຄື່ອງປູກ ເຄື່ອງປູກຫຼາຍໆຕົ້ນທີ່ເພິ່ນປູກຂຶ້ນມາ. ນີ້ງົວເພິ່ນຫຼາຍໂຕຢູ່ນຳກັນນີ້ ນອນຢູ່ແບບນີ້ລະ ໂຕຕຸ້ຍໆຢູ່ເດ້ ກິນດ້ວຍຫຍ້າທຳມະຊາດ ບໍ່ໄດ້ມີສານເຄມີ ທຳມະຊາດ ຫຍ້າພືດຜັກທຳມະຊາດໃນປ່າ. ຈຸດນີ້ພີ່ນ້ອງ ເອົາ ຊົມຈຸດອື່ນໆໄປນຳບາດນີ້. ໂຕນີ້ເລົ້າເຂົ້າພີ່ນ້ອງ ເລົ້າເຂົ້າ ສະຖານທີ່ເກັບເຂົ້າຂອງຊາວບ້ານ. ອັນນີ້ຫ່າງຈາກບ້ານ ຫ່າງອອກຈາກບ້ານປະມານ 40-50 ແມັດເດ້ ຈາກບ້ານ ຈາກເຮືອນທີ່ຢູ່ອາໄສ. ເລົ້າເຂົ້າຈະໄວ້ນອກບ້ານ ຫຼື ພື້ນທີ່ຕິດປ່າ ອ້ອມຮອບດ້ວຍປ່າທາງຫຼັງນີ້. ເພິ່ນເຄີຍເຮັດກັນແບບນີ້ເດ້ໃນໝູ່ບ້ານ ໂດຍສະເພາະເຂດເຜົ່າມັງກອງ ໃນເຂດເມືອງນອງນີ້ກະຄ່ອນຂ້າງຫຼາຍໝູ່ບ້ານທີ່ພາກັນເຮັດໃນແບບນີ້. ເຂົ້າສານກະຢູ່ໃນບ້ານ ເຂົ້າເປືອກຈາກປ່າໄວ້ໃນຈຸດນີ້ ຈາກໄຮ່ຈາກສວນ ຊິເອົາໄປກິນກໍເອົາອອກຈາກນີ້ໄປສີຕໍ່ ໄປຕຳຕໍ່. ນີ້ແມ່ນໝົດເດ້ ອັນນີ້ສອງຫຼັງ ຫຼາຍຫຼັງນະ ປະປົນກັນໄປໃນເຂດນີ້ນະ. ບາງຫຼັງກໍເປັນຫຼັງທັນສະໄໝ ເຮືອນເລົ້າເຂົ້າແປ້ນປູນ ບາງຄົນກໍ ຕີນເສົາ ບາງຄົນກໍເອົາຫີນມາຫ້ອງມານັ້ນເດ້ ກັນປວກຂຶ້ນ. ອັນນີ້ທາງສາຍນ້ຳແມ່ນ້ຳໃນໝູ່ບ້ານນະ ແຫຼ່ງນ້ຳລຳຫ້ວຍຫຼໍ່ລ້ຽງວິຖີຊີວິດຊາວບ້ານ. ອັນນີ້ຄົວງົວ ຄວາຍງົວກຳລັງໄປໃນປ່າ ພີ່ນ້ອງ. ເພິ່ນຈະເອົາໄປລ້ຽງບໍ່? ຕາມເບິ່ງນີ້ໜ້າຈະແມ່ນແລ້ວນີ້. ເພິ່ນຈະເອົາໄປປ່ອຍໃນປ່າເດ້. ເອົາ ບາດນີ້ ນ້ຳຫຼໍ່ລ້ຽງວິຖີຊີວິດຊາວບ້ານ ລຳຫ້ວຍນ້ອຍໆ ຢູ່ໃນບໍລິເວນບ້ານ. ຂະໜາດຝັ່ງພຸ້ນກໍມີຫຼັງຄາເຮືອນຢູ່. ພໍຈຸດນີ້ທຸກຄົນ ອັນນີ້ນະ ກະພຸຍ ກະພຸຍເກົ່າແກ່ດັ້ງເດີມ ເປັນຖັງນ້ຳມັນເດ້. ບໍ່ຮູ້ວ່າເພິ່ນກອງອີ່ຫຍັງນີ້ ເພິ່ນບໍ່ໄດ້ຂາຍ. ປົກກະຕິເພິ່ນຈະຂາຍອອກເດ້. ບາງບ້ານບໍ່ຄ່ອຍເຫັນຫຼາຍແບບນີ້. ບາງບ້ານນະເຂົາປາດ ປາດແບບນີ້ ແລ້ວເຂົາເຮັດບ່ອນຂັງໜໍ່ໄມ້ ຫຼືວ່າເຮັດຫຼັງຄາມຸງເຮືອນ ມຸງເລົ້າເຂົ້າຕ່າງໆ. ແຕ່ວ່າບັງເອີນມາພໍ້ໃນຈຸດນີ້ນະ ຕອນນີ້ນະ ຫຼາຍອັນໄດ໋ ຢູ່ຫັ້ນອັນໜຶ່ງນະ ສອງ ສາມ ສີ່ ຫ້າ ໂຕນີ້ຖັງນ້ຳມັນ ນີ້ຈະເປັນຖັງເກົ່າເດ້ ເຫັນຖັງລົດໃຫຍ່ລົດຢີນເກົ່າເດ້ ນີ້ເດ້ ນີ້ ຫ້າຫົກອັນ. ໂອ້ ຫຼາຍອັນຢູ່ນີ້ພີ່ນ້ອງ ເປັນແຖວເລີຍ. ເພິ່ນຕັ້ງໃນເຮືອນເພິ່ນນີ້ ບໍ່ຮູ້ວ່າຈັກອັນ. ອັນນີ້ແມ່ນໝົດເດ້ ນີ້ເປັນແຖວນີ້ ນີ້ເລີຍເປັນປ່ອງ ເປັນປ່ອງ. ໂຕນີ້ໜ້າຈະເປັນອັນເສດລູກປືນເກົ່າບໍ່ນີ້ບໍ່? ນີ້ແມ່ນແລ້ວນີ້ ເສດບົມ ເສດອັນນັ້ນຕ່າງໆ ມາເຈາະມາເຮັດແບບນີ້ນີ້. ເຫຼັກພວກນີ້ບໍ່ແມ່ນເຫຼັກທີ່ປັດຈຸບັນ ບໍ່ແມ່ນເຫຼັກທີ່ເກີດຂຶ້ນໃໝ່ໆນີ້ ເຫຼັກເມື່ອກ່ອນ ຈາກຍຸກສົງຄາມ ຫຼັງສົງຄາມມາແລ້ວ ເພິ່ນມາເກັບໄວ້. ນີ້ຖັງລົດຢີນຕາມເບິ່ງນີ້ ເປັນແຖວນີ້ແມ່ນໝົດເລີຍເດ້. ເພິ່ນເກັບໄວ້ ຍັງຫຼົງເຫຼືອໃຫ້ເຫັນ ໃຫ້ FC ໄດ້ຊົມ. ໃນເຂດໝູ່ບ້ານນີ້ຈະມີການຫຼົງເຫຼືອລັກສະນະ ແລະ ເຫຼັກແບບນີ້ຫຼາຍອັນໃນຈຸດນີ້ ຂະໜາດທີ່ເຮືອນຊານບ້ານຊ່ອງນະຢູ່ເປັນແຖວຝັ່ງນີ້. ບໍ່ຮູ້ຜູ້ໃດເປັນເຈົ້າຂອງນະ ເພິ່ນມາເກັບໄວ້ ເພິ່ນອ້ອມສວນເພິ່ນເດ້. ນີ້ ເພິ່ນຕັ້ງໄວ້ເປັນແຖວນີ້ ສັງເກດວ່າບາງອັນກໍລຸຍໝົດເລີຍ ໝຸ່ນເລີຍ ເລີ່ມດອກເລີ່ມອັນນັ້ນ. ແຕ່ວ່າເຫຼັກນີ້ໜາທີ່ສຸດເລີຍ ກໍຄືຖັງນ້ຳມັນ ຫຼືວ່າຊາວບ້ານຈະນິຍົມເອີ້ນວ່າກະພຸຍ. ແຕ່ວ່ານີ້ຄືຖັງນ້ຳມັນຍຸກກ່ອນ ນ້ຳມັນ ບໍ່ວ່າຈະເປັນນ້ຳມັນຍົນ ນ້ຳມັນລົດຕ່າງໆ ຕາມທີ່ອັນນັ້ນແຫຼະພີ່ນ້ອງ. ສາລີກໍບໍ່ໄດ້ຮູ້ເລື່ອງລະອຽດທັງໝົດນະ ແຕ່ພໍຊິຮູ້ວ່ານີ້ຄືຖັງນ້ຳມັນເມື່ອກ່ອນນີ້. ອັນນີ້ກໍເຫຼັກໝົດນີ້ ເຫຼັກເກົ່າເມື່ອກ່ອນ. ສັງເກດວ່າຕົ້ນໄມ້ຈົນໃຫຍ່ນະ ເພິ່ນມາເອົາໄວ້ກາງແບບນີ້ ຄວາມຢູ່ໃນຈຸດນີ້ດົນແລ້ວລະ. ຫຼາຍອັນເດ້ ຈົນມາຮອດພີ້. ທຸກຄົນເອີຍ ນີ້ກໍແມ່ນໝົດນີ້ ນີ້ເປັນລູກປືນເກົ່າເດ້ນີ້. ນີ້ໜາເລີຍໂຕນີ້ ຫຼາຍອັນ ແມ່ນໝົດນີ້. ທຸກຄົນມາພໍ້ ມາເຈີໃນຈຸດນີ້ ຫຼືວ່າມາພໍ້ໃນຈຸດນີ້ພີ່ນ້ອງ ຍັງຫຼົງເຫຼືອໃຫ້ເຫັນໃນໝູ່ບ້ານນີ້. ໄປບ້ານອື່ນນະກໍມີຢູ່ ແຕ່ວ່າບໍ່ຫຼາຍແບບນີ້. ອັນນີ້ຫຼາຍແລ້ວລະພີ່ນ້ອງ ພໍ້ຫຼາຍເລີຍ. ດຽວຊົມຈຸດອື່ນໆໄປນຳພີ່ນ້ອງ. ຄລິບນີ້ອາດຈະຍາວ ແລະ ເກັບພາບຫຼາຍໆຢ່າງໃນໝູ່ບ້ານ ໝູ່ບ້ານທີ່ຈະສ້າງສະພານໄມ້ ຫຼື ຂົວໄມ້ໄລ່ ສຳລັບມື້ອື່ນ. ມື້ນີ້ເກັບພາບຫຼາຍໆຢ່າງ ແລະ ເລົ່າໃຫ້ FC ໄດ້ຊົມຫຼາຍໆຢ່າງພີ່ນ້ອງ ເລື່ອງລາວວິຖີຊີວິດໃນໝູ່ບ້ານແຫ່ງນີ້ ສິ່ງທີ່ພົບເຈີ ແລະ ເອີ່ຍເຖິງ ແລະ ເລົ່າບາງຈຸດບາງບ່ອນບາງຊ່ວງທີ່ພົບເຈີໃນຈຸດນີ້ ທີ່ຖ່າຍທຳໄດ້ ແລະ ໄດ້ມາຢູ່ຈຸດນີ້. ທາງໜ້ານັ້ນເປັນຮັງຕໍ່ພີ່ນ້ອງ ບໍ່ຮູ້ວ່າເພິ່ນເອົາໄວ້ແນວໃດ ໄວ້ໂຊ ຫຼືໄວ້ຕາມຮີດຄອງປະເພນີ. ຫຼັກໆເລີຍສາລີເຄີຍເຫັນນີ້ ຕາມຄວາມເຊື່ອຂອງຊາວບ້ານນະ. ໂຕນີ້ຈະຊັບຊ້ອນ ທ່ານບັນຍາຍແລ້ວອາດຈະຍາວພີ່ນ້ອງ ແຕ່ວ່າເພິ່ນເຮັດດ້ວຍພິທີບາງຢ່າງເດ້ ບໍ່ແມ່ນວ່າເພິ່ນຊິໄປໂຊຮັງຕໍ່. ຮັງຕໍ່ເກົ່າພີ່ນ້ອງ ກໍຄືຕໍ່ຫົວເສືອ ຝັ່ງລາວເອີ້ນວ່າຕໍ່ຫົວເສືອ ທີ່ເພິ່ນມາໂຊໃນປະຕູກັນຕ່າງໆຫຼາຍຢ່າງນະ ເລື່ອງຕາມຄວາມເຊື່ອຂອງເພິ່ນ ຂອງປ່າຂອງດົງ ອາດຈະຊັບຊ້ອນຕໍ່ການບັນຍາຍພີ່ນ້ອງ. ກໍພໍໃຫ້ເຫັນວ່ານີ້ຄືເລື່ອງລາວອີກແບບໜຶ່ງທີ່ພົບເຈີໃນເຂດຊົນນະບົດ ແລະ ຄົນຊົນເຜົ່າ ຫຼາຍຕໍ່ຫຼາຍໝູ່ບ້ານນະ ສາລີພົບເຈີ ເຂົາເອົາຮັງຕໍ່ມາໄວ້ໃນປະຕູແບບນີ້ ໂດຍສະເພາະເຮືອນຫຼັງນີ້ພີ່ນ້ອງເນາະ. ນີ້ເປັນເຮືອນຄົວໄດ໋ຝັ່ງນີ້ ຝັ່ງນີ້ກໍເປັນເຮືອນໃຫຍ່ນີ້. ໂອ້ ພີ່ນ້ອງເອີຍ ພົບເຈີໃນຈຸດນີ້ ນັ່ງປິ່ງໄຟເນາະ ອ້າຍເນາະ. ປິ່ງໄຟ ເຈົ້າ ໜາວ. ມື້ອື່ນກໍກຽມເຮັດຄົວ. ກຽມເຮັດຄົວ ຕອນນີ້ກໍອາກາດເລີ່ມໜາວແລ້ວ ນັ່ງປິ່ງໄຟມື້ນີ້ເນາະ. ພີ່ນ້ອງເອີຍ ວິຖີຊີວິດ ອາກາດໜາວໆ ຮ້ອນໆ ເຂດນີ້ຈະໜາວກວ່າ ແລະ ເຂດບ້ານນ້ອງນີ້ກໍໜາວຢູ່ ແຕ່ວ່າບໍ່ຫຼາຍສ່ຳນີ້. ເຂດນີ້ຈະເຢັນເປັນພິເສດ. ເຈົ້າ. ຕິດກັບຫວຽດນາມເນາະ ຕິດກັບສາລະວັນຂອງລາວ ແລ້ວກໍຕິດກັບຫວຽດນາມ ທາງຕາເວັນອອກຂອງສະຫວັນນະເຂດເດ້ ຈຸດນີ້ເດ້. ແມ່ນ ເມືອງນອງນີ້ເປັນເມືອງທີ່ວ່າທາງຕາເວັນອອກຂອງແຂວງສະຫວັນນະເຂດ ຈຸດນີ້. ເອົາ ໄປກ່ອນເດີ ບັດນີ້ເດີ ອາກາດໜາວ ພັກຜ່ອນ ມື້ອື່ນເຮັດວຽກ ນີ້ ມື້ອື່ນເຮັດວຽກແຕ່ເຊົ້າ. ນີ້ພີ່ນ້ອງ ເຮັດຄົວ 6 ໂມງເຊົ້າ. ໂອ້ ໂອເຄ ໂອເຄ ບັດນີ້ ເອົ້າ ລົດແບບໃດອັນນີ້ ບໍ່ ໂທ້ ລະວັງເດີບັດນີ້. ໂອ້ ຈ້ຳເລີຍໄດ໋ແລ່ນນີ້. ໂອ້ ລົດດັດແປງຂອງເພິ່ນນີ້ເດ້ ນີ້ແມ່ນໝົດ. ເອົ້າ ພົບເຈີໃນໝູ່ບ້ານນີ້ລະ. ໂອ້ ຕົວນີ້ກໍນ້ອງໆເພິ່ນຫຼິ້ນກິດຈະກຳ ຫຼິ້ນກະໂດດຢາງ. ຄິດຮອດຕອນຍັງນ້ອຍເນາະ ສາລີກໍເຄີຍຫຼິ້ນແບບນີ້. ອັນນີ້ກໍນັ່ງຜິງໄຟ ບັນຊວນເດີ ອາຈອຍເດີ. ປໍ ໜາວເນາະ ຍາມນີ້ ຍາມໜາວ ຍາມນີ້. ໄປມາແຕ່ພຸ້ນກໍເຫັນເຂົາຜິງໄຟ ຢູ່ນີ້ກໍຜິງໄຟ ຕອນເຊົ້າ ແລະ ຕອນແລງໆ ຄ່ຳໆ ແບບນີ້ເນາະ ເຖົ້າເນາະ. ມື້ອື່ນນີ້ ຢ່າຫາໜຶ່ງບ່ອນອື່ນ ຫາແຕ່ບ່ອນໃດຈະດັງໄຟ ເນາະ. ຖືວ່າເຫັນແລ້ວຄົນ. ມື້ອື່ນນີ້ເປັນມື້ທີ່ວ່າເຮັດວຽກ ແລ້ວກະພັກຜ່ອນຕົວນີ້ເນາະ. ມື້ອື່ນນີ້ເລີ່ມເຮັດຂົວສະພານໃໝ່ແຕ່ເຊົ້ານາຍເນາະ. ເຮັດກັນໝົດໝູ່ບ້ານນະເນາະ. ບໍ່ໝົດ ບໍ່ໝົດ. ຜູ້ກໍບໍ່ມີລົດ ບໍ່ມີລົດ. ບໍ່ຢາກເຮັດບັດນີ້. ໂອ້ ແນວນັ້ນອີກ. ໂອ້ ບໍ່ມີລົດຈັກນີ້ນະ. ໂດຍ ໂດຍ. ກໍຖືວ່າບາງເຮືອນເດ້ ບໍ່ມີທາງໄປ. ແຕ່ຫຼັກໆເລີຍກໍເປົ້າໝາຍກໍຄືຕ້ອງໝົດໝູ່ບ້ານ. ໂດຍ ໂດຍ. ເອົາ ພັກຜ່ອນໄດ້ເດີ ນ້ອງບໍ່ກວນເລີຍ. ເຮັດວຽກແລ້ວກໍພັກຜ່ອນ ນັ່ງເວົ້າພື້ນແອ່ນກັນໄດ້ນີ້ເນາະ ອາກາດໜາວ. ຝັ່ງນີ້ນ້ອງໆເພິ່ນກໍຫຼິ້ນກະໂດດຢາງອັນນີ້. ເອົາ ໄປກ່ອນຊະ. ຈຸດນີ້ພີ່ນ້ອງເນາະ ຖາມເພິ່ນເລື່ອງຂົວສະພານ ມື້ອື່ນເພິ່ນເລີ່ມກິນ. ອັນນີ້ນ້ຳລ້າງມື ອັນນີ້ອາຫານທີ່ເພິ່ນອັນນັ້ນໃຫ້ກິນເດ້ນີ້. ບັນຍາກາດບັດນີ້ກິນເຂົ້າພີ່ນ້ອງ ເວລາ 7 ໂມງເກືອບ 8 ແລ້ວແຫຼະຕອນນີ້. ກິນເຂົ້າກັນ ນີ້ກິນເຂົ້າກັນໄດ້ ກິນເຂົ້ານຳກັນບັດນີ້ຫຼາຍຄົນ ມາກິນນຳກັນ. ຈ້າຊື່ບໍ່? ເອົາ ກິນເຂົ້າພີ່ນ້ອງບັດນີ້. ນີ້ແຫຼະອາຫານໃຫ້ສອນ. ອັນດິບ ໃໝ່ນີ້ ສຸກ ຕົວນີ້ປາເນາະ ປາໃນເຊເດ້ນີ້ ເຊລະນອງ ໂຕສຸກໂຕດິບ ແລ້ວກໍມີປີ້ງ ປີ້ງໄກ່ບໍ່ ປີ້ງຫຍັງອັນນີ້. ໂອ້ ມີມະເຂືອ ມີເຜັດ. ບັດນີ້ ເອົາ ກິນເຂົ້າສາມັກຄີກັນພີ່ນ້ອງບັດນີ້ ທີມງານນີ້ ມື້ອື່ນ ມື້ອື່ນກໍຈະໄດ້ເກັບພາບຢູ່ບ່ອນນັ້ນ ເຂົາເຮັດສະພານ ຫຼືວ່າຂົວ. ຕອນນີ້ກິນເຂົ້າກັນກ່ອນ ບ້ານ ຫຼືວ່າເຮືອນທີ່ສາລີພັກອາໄສຢູ່ໃນຄືນນີ້ 2 ວັນ 1 ຄືນ. ມື້ອື່ນລຸ້ນນຳກັນພີ່ນ້ອງບັດນີ້.